ສະບາຍດີທຸກຄົນ ສະບາຍດີ ສະບາຍດີ. ມື້ນີ້ຫຼ້ານ້ອຍເປັນມື້ສັນວັນດີ ຫຼ້ານ້ອຍຈະພາທຸກຄົນມາຢ້ຽມຊົມພິພິທະພັນແຫ່ງຊາດ ເປັນພິພິທະພັນ ເປັນຫໍພິພິທະພັນແຫ່ງຊາດໃນລະດັບຊາດຂອງ ສປປ ລາວ ເລີຍເນາະທຸກຄົນເນາະ. ດຽວຫຼ້ານ້ອຍຈະພາທຸກຄົນໄປຮັບຊົມເດີມື້ນີ້ນະ. ຫຼ້ານ້ອຍມາເຮັດວຽກຢູ່ຫໍພິພິທະພັນ 3 ວັນເນາະ. ຫຼ້ານ້ອຍຈະມາສອນວິຊາທີ່ຫຼ້ານ້ອຍໄປສຶກສາມາ. ຫຼ້ານ້ອຍຈະພາທຸກຄົນມາຢ້ຽມຊົມຫໍພິພິທະພັນແຫ່ງຊາດ ມາເບິ່ງມະນຸດອາຍຸປະມານ 70,000 ປີ 60,000 ປີ ແລ້ວກໍເຄື່ອງຂອງເກົ່າບູຮານໃນ ສປປ ລາວ ທີ່ວ່າຄົ້ນພົບໃນທຸກຫົນທຸກແຫ່ງໃນປະເທດລາວເນາະ ຈະເອົາມາລວມຢູ່ໃນຫໍພິພິທະພັນແຫ່ງຊາດນີ້ແຫຼະ. ຖ້າຜູ້ໃດມີເວລາກໍມາຮັບຊົມໄດ້ເລີຍເນາະ. ດຽວຫຼ້ານ້ອຍຈະພາທຸກຄົນທ່ຽວຊົມຫໍພິພິທະພັນແຫ່ງຊາດເນາະ. ອັນນີ້ແມ່ນຫໍພິພິທະພັນແຫ່ງຊາດໃນ ສປປ ລາວ ເດີ ຕັ້ງຢູ່ນະຄອນຫຼວງວຽງຈັນ ເຂດຫຼັກ 5 ເນາະ. ອັນນີ້ເນາະ ອັນນີ້ຈະເປັນໄຫຫີນ ໄຫຫີນທີ່ວ່າເປັນໄຫຫີນຈຳລອງ ທີ່ວ່າເພິ່ນເອົາມາແຕ່ທົ່ງໄຫຫີນເນາະ. ອັນນີ້ເປັນເຂດບໍລິເວນທີ່ວ່າທີ່ຕັ້ງຂອງຫໍພິພິທະພັນແຫ່ງຊາດຢູ່ນະຄອນຫຼວງວຽງຈັນ ເຂດຫຼັກ 5 ເນາະ. ອັນນີ້ຈະເປັນຫີນຂຽວມາລາຄາຍ ເປັນແຮ່ທອງແດງ ອັນນີ້ເນາະ ເປັນແຮ່ທອງ ເປັນຫີນຂຽວມາລາຄາຍເນາະທຸກຄົນເນາະ. ອັນນີ້ນະ ເປັນແຮ່ທອງເນາະ. ດຽວຫຼ້ານ້ອຍຈະພາທຸກຄົນໄປຊົມຫໍພິພິທະພັນແຫ່ງຊາດເນາະ. ພິພິທະພັນເປັນແນວໃດ ໄປຮັບຊົມກັບຫຼ້ານ້ອຍໄດ້ເດີ. ແຕ່ວ່າຕ້ອງໃຈເຢັນໆເນາະທຸກຄົນເນາະ ເພາະວ່າວິດີໂອນີ້ເປັນວິດີໂອພຣີມຽມເນາະ ມັນຈະຍາວໜ້ອຍໜຶ່ງເນາະທຸກຄົນ. ຖ້າວ່າທຸກຄົນຢາກຮັບຊົມວິດີໂອຍາວໆ ເປັນເລື່ອງເປັນລາວ ກໍໃຈເຢັນໆ ແລ້ວກໍຕິດຕາມຮັບຊົມນຳຫຼ້ານ້ອຍເນາະ. ດຽວຫຼ້ານ້ອຍຈະພາທຸກຄົນໄປທົວ. ອັນນີ້ແມ່ນບັນຍາກາດພາຍໃນ. ເຮົາຈະຕ້ອງຂີ່ລິບຂຶ້ນໄປຊັ້ນ 4 ເພາະວ່າຫຼ້ານ້ອຍຈະໄປວຽກຢູ່ຊັ້ນ 4 ເນາະທຸກຄົນເນາະ. ກ່ອນທີ່ຈະໄປເບິ່ງ ດຽວນີ້ຫຼ້ານ້ອຍກໍກົດລິບ ດຽວຫຼ້ານ້ອຍຈະພາທຸກຄົນໄປຢ້ຽມໄປຊົມ ໄປຢ້ຽມໄປຊົມຫໍພິພິທະພັນແຫ່ງຊາດເນາະ. ຖ້າຜູ້ໃດມານະຄອນຫຼວງວຽງຈັນກໍມາທ່ຽວມາຊົມໄດ້ເນາະ, ແຕ່ວ່າຊ່ວງນີ້ເພິ່ນຍັງບໍ່ເປີດໃຫ້ເຂົ້າຊົມເທື່ອ, ຄົນລາວຄືກັນເນາະ, ຄົນລາວຄົນຕ່າງປະເທດທີ່ວ່າເຂົ້າມາໃນ ສປປ ລາວ ເພິ່ນກໍຍັງບໍ່ໃຫ້ເຂົ້າມາຊົມເທື່ອ ເພາະວ່າໂຄວິດເນາະ. ແຕ່ວ່າຫຼ້ານ້ອຍໄດ້ສິດທິພິເສດເນາະ. ດຽວຫຼ້ານ້ອຍຈະພາທຸກຄົນໄປຢ້ຽມໄປຊົມຫໍພິພິທະພັນແຫ່ງຊາດເນາະ. ຕອນນີ້ຫຼ້ານ້ອຍກໍຂຶ້ນມາແລ້ວ ຊັ້ນ 4 ອອກມາແລ້ວເນາະ. ອັນນີ້ເປັນບັນຍາກາດທີ່ວ່າຫຼ້ານ້ອຍຈະມາພາທຸກຄົນ. ອັນນີ້ແມ່ນວິວທີ່ວ່າຢູ່ເທິງຊັ້ນ 4 ເດີທຸກຄົນເດີ. ອັນນີ້ກໍຈະເປັນວິວກວ້າງໆ ທີ່ວ່າວິວບັນຍາກາດທີ່ວ່າເບິ່ງອອກມາຈາກທາງນອກເນາະ. ອັນນີ້ເນາະ ຈະເປັນຮູບຊົງສວຍງາມ ພິພິທະພັນແຫ່ງຊາດລາວ ເປັນບ່ອນທີ່ວ່າທຸກຄົນມາທ່ຽວໃນ ສປປ ລາວ ຫຼາຍໆຄົນອາດຈະຢາກມາທ່ຽວເນາະ ເພາະວ່າມັນເປັນສະຖານທີ່ທີ່ໜ້າທ່ຽວໜ້າຊົມ, ມັນມີຂອງເກົ່າຂອງແກ່ແຕ່ບູຮານນະການ ແຕ່ປູ່ຍ່າຕາຍາຍເຮົາ ທີ່ວ່າພາມາຢ້ຽມມາຊົມຫັ້ນນະ, ພາເອົາເຄື່ອງຂອງເກົ່າແຕ່ບູຮານນະການ ທີ່ວ່າເພິ່ນເອົາມາຝາກ ເອົາມາໄວ້ນີ້ໃຫ້ລຸ້ນລູກລຸ້ນຫຼານ ໃຫ້ລຸ້ນເຫຼນໄດ້ເບິ່ງໄດ້ຊົມເນາະ. ອັນນີ້ກໍຄືແຜນທີ່ ສປປ ລາວເນາະ. ແຜນທີ່ ສປປ ລາວ ເພິ່ນຈະວ່າປະເທດລາວອຸດົມຮັ່ງມີ ແລະ ສວຍງາມເນາະ. ອັນນີ້ເປັນຄຳຂວັນຂອງປະເທດລາວເລີຍ. ປະເທດລາວກໍຈະເປັນຮູບຄ້າຍໆດອກບົວ ເພິ່ນເອີ້ນວ່າເນາະ. ປະເທດລາວກໍຈະມີຊາຍແດນຕິດກັບຫ້າປະເທດ ກໍຄື ສປປ ຈີນ, ສສ ຫວຽດນາມ, ສສ ມຽນມາເນາະ ແລ້ວກໍລາຊະອານາຈັກໄທ ແມ່ນບໍ່? ກຳປູຊາເນາະ, ກຳປູຊາ ເອີ້ນກຳປູເຈຍ ຢູ່ ສປປ ລາວເນາະ. ອັນນີ້ກໍຈະເປັນແຜນທີ່ຂອງ ສປປ ລາວ. ແຕ່ກ່ອນທີ່ທຸກຄົນຈະໄປຮັບຊົມ ຫໍພິພິທະພັນ ພາຍໃນພິພິທະພັນເນາະ ມາເບິ່ງຫຼ້ານ້ອຍສອນ. ມື້ນີ້ຫຼ້ານ້ອຍໄດ້ຮັບກຽດມາສອນກ່ຽວກັບການຝຶກອົບຮົມເລື່ອງພິພິທະພັນວິທະຍາ ເລື່ອງການອະນຸລັກຮັກສາມໍລະດົກວັດທະນະທຳເນາະ. ອັນນີ້ເພິ່ນຈັດຄັ້ງທີສອງແລ້ວ ແຕ່ວ່າຄັ້ງທຳອິດຫຼ້ານ້ອຍບໍ່ໄດ້ເຂົ້າ ຫຼ້ານ້ອຍກໍເລີຍໄດ້ມາເຂົ້າຮ່ວມເພິ່ນຄັ້ງທີສອງເນາະທຸກຄົນເນາະ. ທຸກຄົນໄປຕິດຕາມຮັບຊົມກັບຫຼ້ານ້ອຍເດີ ວ່າຫຼ້ານ້ອຍສອນວິຊາອີ່ຫຍັງມື້ນີ້ນະ. ອັນນີ້ເປັນບົດທີ່ວ່າຫຼ້ານ້ອຍໄປສຶກສາຢູ່ປະເທດເກົາຫຼີໃຕ້ເນາະ. ຫຼ້ານ້ອຍໄປຮຽນ ປ.ໂທ ຢູ່ປະເທດເກົາຫຼີໃຕ້ ແລ້ວຫຼ້ານ້ອຍໄດ້ມີວິຊາມາ ຫຼ້ານ້ອຍກໍເລີຍເອົາວິຊາທີ່ວ່າຕົວເອງໄປສຶກສາຮ່ຳຮຽນມາເຜີຍແຜ່. ແຕ່ວ່າຜູ້ໃດທີ່ເຮັດວຽກເລື່ອງມໍລະດົກ ເລື່ອງວັດທະນະທຳ ເລື່ອງການອະນຸລັກຮັກສາວັດຖຸບູຮານຊີ້ເນາະ ທຸກຄົນກໍຈະໄດ້ຮັບຊົມນີ້. ຫຼ້ານ້ອຍກຳລັງຈະຂຶ້ນເວທີແລ້ວທຸກຄົນ ມາຮັບຊົມວ່າຫຼ້ານ້ອຍຈະສອນວິຊາຫຍັງເດີ. ໄປຮັບຊົມນຳຫຼ້ານ້ອຍໄດ້ເລີຍເນາະທຸກຄົນເນາະ. ເບິ່ງກັນຍາວໆນະຈ້າທຸກຄົນ. ເຈົ້າ ສະບາຍດີເນາະ. ຂໍອະນຸຍາດຢືນເອົາເນາະ ຖ້ານັ່ງຄືບໍ່ສະດວກ ເພາະບາງທີອາດຈະໄດ້ໃຊ້ຄາຖາໜຶ່ງ. ເຈົ້າ ສະບາຍດີຕອນເຊົ້າທຸກໆຄົນເນາະ. ກ່ອນອື່ນຂໍຮຽນທ່ານນາງ ວັນເພັງ ແກ້ວປັນຍາ ອຳນວຍການຫໍພິພິທະພັນທີ່ນັບຖື ແລະ ຮັກແພງມາຍັງບັນດານັກສຳມະກອນທຸກໆທ່ານເນາະ. ມື້ນີ້ຂ້າພະເຈົ້າເປັນວິຊາການກອງບູຮານວິທະຍາກົມມໍລະດົກ ຊື່ນາງ ຄຳກ້ອນ ພິມວົງສະຫວັນ. ແຕ່ວ່າມື້ນີ້ຂ້າພະເຈົ້າຈະມາເວົ້າເລື່ອງການອະນຸລັກວັດຖຸບູຮານ ແລະ ການວິເຄາະທາງວິທະຍາສາດ ແຕ່ວ່າຈະເປັນປະເພດເລັກເນາະ. ອັນນີ້ຈະເປັນບົດທີ່ວ່າຂ້າພະເຈົ້າໄດ້ມີໂອກາດໄດ້ໄປສຶກສາຕໍ່ຢູ່ປະເທດ ສ ເກົາຫຼີໃຕ້. ແຕ່ວ່າມື້ນີ້ມັນຈະເວົ້າເລື່ອງປະເພດທີ່ວ່າ ສ່ວນຫຼາຍມັນຈະຕ້ອງປະຕິບັດຕົວຈິງ ຈຶ່ງຈະເຂົ້າໃຈເນາະ. ແຕ່ວ່າຂ້າພະເຈົ້າຈະພະຍາຍາມອະທິບາຍ ແລ້ວກໍພະຍາຍາມເຮັດແນວໃດໃຫ້ນັກສຳມະກອນທຸກທ່ານເນາະເຂົ້າໃຈ ເພາະວ່າການປະຕິບັດຕົວຈິງມັນຈຶ່ງເຂົ້າໃຈງ່າຍ ເພາະວ່າການເວົ້າຊື່ໆມັນອາດຈະບໍ່ເຫັນພາບ ແລ້ວບາງທ່ານທີ່ວ່າເປັນນັກສຳມະກອນຢູ່ນີ້ເນາະ ອາດຈະບໍ່ເຂົ້າໃຈ ເພາະວ່າມັນບໍ່ກ່ຽວພັນກັບວຽກວິຊາສະເພາະທີ່ຕົວເອງທີ່ປະຕິບັດມາ. ແຕ່ວ່າອັນນີ້ມັນເປັນວິຊາສະເພາະຂອງຂ້າພະເຈົ້າ ຂ້າພະເຈົ້າຈະພະຍາຍາມນຳສະເໜີເຮັດແນວໃດເພື່ອໃຫ້ທຸກໆທ່ານເຂົ້າໃຈເນາະ. ອັນນີ້ກໍເປັນປະສົບການທີ່ວ່າໄປຮຽນຢູ່ປະເທດທີ່ວ່າເພິ່ນພັດທະນາແລ້ວ ເພິ່ນມີເຄື່ອງມືທີ່ທັນສະໄໝ ເທັກໂນໂລຊີທີ່ທັນສະໄໝເນາະ ວ່າປະເທດທີ່ວ່າເພິ່ນພັດທະນາແລ້ວເພິ່ນເຮັດແນວໃດເນາະ. ຄືຂ້າພະເຈົ້າຈະເຂົ້າເລື່ອງເລີຍ ກໍຄືວ່າ ເລື່ອງທີ່ຂ້າພະເຈົ້າຈະເວົ້າກ່ຽວກັບປະເພດເຫຼັກນີ້ແມ່ນ ຂ້າພະເຈົ້າຍົກຕົວຢ່າງມາເປັນເຫຼັກຕະປູເນາະ ເປັນເຫຼັກຕະປູທີ່ວ່າເປັນປະເພດເຫຼັກ ເປັນປະເພດຂີ້ໝ້ຽນ ຈະຮັກສາເລື່ອງບຳບັດຂີ້ໝ້ຽນປະເພດເຫຼັກວ່າຊັ້ນຊະເນາະ. ຕົວຢ່າງແມ່ນຂ້າພະເຈົ້າຈະເອົາມາເວົ້າໃນມື້ນີ້ກໍມີເຫຼັກຕະປູ. ຄືຂັ້ນຕອນການອະນຸລັກປະເພດເຫຼັກ ແມ່ນ ໜຶ່ງ ກໍຈະມີການຖ່າຍຮູບ ການເອົາໄປເອັກຊະເຣເນາະ ການຖ່າຍຮູບ ຂັ້ນຕອນການພັນລະນາຮູບຮ່າງ ການແຕ້ມ ອັນນີ້ແມ່ນສຳຄັນຫຼາຍ ແລະ ຂັ້ນຕອນທີສາມກໍຄືຂັ້ນຕອນການອະນາໄມວັດຖຸ ແລ້ວກໍຂັ້ນຕອນທີສີ່ຄືການອະນຸລັກ ແລະ ກໍການເກັບຮັກສາໄວ້ເນາະ. ຄືຂັ້ນຕອນການຖ່າຍຮູບແມ່ນສຳຄັນຫຼາຍ ບໍ່ວ່າວັດຖຸໃດກໍຢ່າ ຖ້າເຮົາຈະອະນຸລັກ ເຮົາຕ້ອງມີການຖ່າຍຮູບ ສຳຄັນຫຼາຍ ເພື່ອການຕົກເຫຍື່ອເສຍຫາຍ ການວັດຖຸຊຳລຸດ ເພາະວ່າວັດຖຸທີ່ວ່າເຮົາຄົ້ນພົບທາງບູຮານວິທະຍາ ທີ່ວ່າເຮົາໄປຄົ້ນພົບມາແຕ່ສະຖານ ວັດຖຸມັນຈະຢູ່ນຳດິນ ຢູ່ນຳເສື່ອມສະພາບໃນຫຼາຍໆດ້ານເນາະ. ສະນັ້ນເຮົາຕ້ອງມີການຖ່າຍຮູບກ່ອນທີ່ວ່າເຮົາຈະເອົາໄປບຳບັດ ຫຼືວ່າເອົາໄປຮັກສາ. ອັນນີ້ຈະເປັນຕົວຢ່າງເຫຼັກຕະປູ ເຫຼັກຕະປູເນາະ ເຫຼັກຕະປູຢູ່ອັນ ມັນເປັນເຫຼັກຕະປູທີ່ສະໄໝຍຸກເຫຼັກຢູ່ອັນ ຢູ່ວັງຂອງປະເທດເກົາຫຼີເນາະ ເປັນຕົວຢ່າງທີ່ວ່າຂ້າພະເຈົ້າສຶກສາຕອນນັ້ນຢູ່ ທີ່ວ່າອາຈານໃຫ້ເອົາມາສຶກສາເພື່ອປະຕິບັດ. ຖ້າວ່າເຮົາບໍ່ເອົາໄປເອັກສະເຣ ຫຼືວ່າບໍ່ຖ່າຍຮູບໄວ້ ເພາະວ່າຖ່າຍຮູບເຮົາກໍຈະເຫັນດ້ວຍຕາເປົ່າຊື່ໆ ແຕ່ຖ້າວ່າເຮົາເອົາໄປເອັກສະເຣ ເຮົາຈະເຫັນແບບນີ້ເນາະ. ອັນນີ້ແມ່ນຮູບພາບທີ່ວ່າເຮົາເອົາໄປເອັກສະເຣ ຄືກ່ອນທີ່ເຮົາຈະໄປເອັກສະເຣ ເຮົາຖ່າຍຮູບ ຖ່າຍຮູບທຸກໆດ້ານ ຄືຫຼາຍໆທ່ານຢູ່ໃນຫໍພິພິທະພັນອາດຈະເຄີຍເຮັດວຽກເລື່ອງອະນຸລັກເນາະ ອາດຈະເຂົ້າໃຈວ່າກ່ອນຈະເອົາວັດຖຸໃດວັດຖຸໜຶ່ງໄປຮັກສາ ໄປອະນຸລັກ ໄປຂຶ້ນທະບຽນ ຕ້ອງມີການຖ່າຍຮູບ ການເອົາລາຍລະອຽດ ພັນລະນາຮູບຮ່າງລາຍລະອຽດໃຫ້ຄົບຖ້ວນກ່ອນ ເພື່ອການປົດເຫຍື່ອເສຍຫາຍ ການເພື່ອສຳຫຼວດຫຼາຍໆຢ່າງ. ຄືປະເທດທີ່ເຂົາເຈົ້າ ແຕ່ວ່າຢູ່ບ້ານເຮົານີ້ບໍ່ໄດ້ເຮັດດອກ ທີ່ວ່າກ່ອນຈະເອົາວັດຖຸໄປບຳບັດ ໄປເອັກສະເຣ ນີ້ຄືການເອັກສະເຣ. ການເອັກສະເຣນີ້ສຳຄັນຫຼາຍ ເພາະວ່າເຮົາຈະໄດ້ຮູ້ວ່າວັດຖຸຂີ້ເຫຍື້ອ ຫຼືວ່າດິນ ຫຼືວ່າສິ່ງປົນເປື້ອນທີ່ວ່າໂອບວັດຖຸເຮົານີ້ນະ ມັນໜາ ຫຼືວ່າມັນບາງສ່ຳໃດ ເພາະວ່າເຮົາຈະໄດ້ເຫັນວ່າ ອັນນີ້ແມ່ນແກນໃຈກາງຂອງວັດຖຸເນາະ ອັນນີ້ແມ່ນແກນໃຈກາງຂອງວັດຖຸ. ແລ້ວເຮົາສາມາດເຫັນເລີຍ ເພາະວ່າເຮົາເບິ່ງ ເຮົາເຫັນແບບນີ້ ແຕ່ວ່າເວລາໄປສະແກນ ເຮົາຈະເຫັນໄດ້ຊັດເຈນເນາະ. ຫຼັງຈາກເຮົາເອົາໄປບຳບັດ ເອົາເອັກສະເຣແລ້ວເນາະ ບັດນີ້ຂັ້ນຕອນການພັນລະນາຮູບຮ່າງວັດຖຸ ອັນນີ້ກໍຖືວ່າເປັນຫຼັກໆທີ່ວ່າສຳຄັນທີ່ສຸດ ຄືຖ້າເຮົາບໍ່ພັນລະນາກ່ອນເຮົາໄປອະນຸລັກ ເຮົາຈະບໍ່ຮູ້ເລີຍວ່າວັດຖຸນັ້ນຢູ່ໃສ ບ່ອນໃດທີ່ວ່າທີ່ເຮົາຄວນບຳບັດ. ເພາະວ່າອັນພື້ນຜິວຂອງວັດຖຸນະມັນໜາ ອັນທີ່ວ່າມີຂີ້ໝ້ຽນ ມີຂີ້ດິນ ມີໄມ້ ມີຫຍັງທີ່ຕິດພັນຕິດຫຸ້ມເນາະ. ສະນັ້ນເຮົາຕ້ອງມີການພັນລະນາ ການເອົາລະອຽດ ແລ້ວກໍຕ້ອງແຕ້ມ ຕ້ອງແທກ ຕ້ອງເອົາລະອຽດທຸກຢ່າງ ຕ້ອງແທກລວງກວ້າງ ລວງຄວາມໜາ ຊັ່ງນ້ຳໜັກ ຕ້ອງພັນລະນາໃຫ້ລະອຽດ. ທຸກໆຄັ້ງທີ່ວ່າວັດຖຸເຮົາຈະເອົາອອກ ເຮົາຕ້ອງພັນລະນາໃຫ້ລະອຽດທຸກຢ່າງເລີຍເນາະ. ຫຼັງຈາກເຮົານີ້ ອັນນີ້ແມ່ນຮູບທີ່ຂ້າພະເຈົ້າຕອນສຶກສາຢູ່ຕອນນີ້ເນາະ. ເຮົາຕ້ອງມີການພັນລະນາແຕ້ມຮູບພາບໃຫ້ລະອຽດ. ການແຕ້ມນີ້ສຳຄັນຫຼາຍ ເພາະວ່າເວລາເຮົາ ບັດສຸດທ້າຍເຮົາຈະໄດ້ກັບມາເບິ່ງຮູບແຕ້ມຄືນ. ແລ້ວການອະນາໄມວັດຖຸປະເພດນີ້ນະ ປະເພດເຄື່ອງໂລຫະນີ້ນະ ມັນຈະເປັນຂີ້ໝ້ຽນທີ່ວ່າໜາ ແລະກະແຂງ ປະເພດນີ້ນະ. ຂັ້ນຕອນທີ່ວ່າພວກຂ້າພະເຈົ້າທົດລອງນີ້ ມີໃຊ້ມີດຜ່າຕັດ, ໃຊ້ຄີມ, ໃຊ້ແປງ ແລ້ວກະໃຊ້ໄມ້ ໃຊ້ສຳລີ, ໃຊ້ໄມ້ຈິ້ມແຂ້ວເນາະ. ແຕ່ວ່າບາງຢ່າງທີ່ວ່າ ທີ່ຂ້າພະເຈົ້າຍົກມານີ້ນະ ບາງອັນກໍບໍ່ໄດ້ໃຊ້ໄດ້ ໃຊ້ບໍ່ໄດ້ ເພາະວ່າມັນຕ້ອງອີງໃສ່ວັດຖຸທີ່ວ່າເຮົາຈະບຳບັດ, ເຮົາຈະຮັກສາ, ເຮົາຈະອະນຸລັກ. ມັນຕ້ອງອີງໃສ່ສະຖານະການນັ້ນ. ຄືຂ້າພະເຈົ້າເຮັດຊຸດນີ້ ຂ້າພະເຈົ້າໃຊ້ມີດຜ່າຕັດນີ້ ເພາະວ່າມັນເປັນວັດຖຸທີ່ມີຂີ້ຝຸ່ນຫຼາຍ ມີຂີ້ໝ້ຽນເຂົ້າເລິກເນາະ, ຕ້ອງໄດ້ໃຊ້ມີດຜ່າຕັດເພື່ອວ່າຮັກສາ ເຮັດແນວໃດເພື່ອຈະຄ່ອຍ ແຕ່ວ່າເຮັດອັນນີ້ຕ້ອງໃຈເຢັນເນາະ, ຕ້ອງໃຈເຢັນ. ຕ້ອງແບບເຮັດວຽກແນວໃດລະ ເຮັດວຽກແບບໃຈເຢັນ ເຮັດແລ້ວໜ້ອຍໜຶ່ງພັກ ແລ້ວໄປເຮັດມາໃໝ່. ຖ້າເຮັດຕໍ່ເນື່ອງນະ ຕອນມື້ກ່ອນເຮົາເຈົ້າກໍເປັນຄົນໃຈຮ້ອນ ແຕ່ວ່າຫຼັງຈາກມາຮຽນວິຊານີ້ ເຮັດວຽກນີ້ ກໍເລີຍເປັນຄົນໃຈເຢັນ ເພາະວ່າຕ້ອງໄດ້ພະຍາຍາມ ເພາະວ່າຖ້າເຮົາເຮັດຕໍ່ເນື່ອງ ຕໍ່ເນື່ອງໄປ ຄວາມໃຈຮ້ອນ ຄວາມເມື່ອຍ ມັນຈະເຮັດໃຫ້ເຮົາທຳລາຍວັດຖຸໄດ້. ສະນັ້ນຕ້ອງຄ່ອຍເຮັດ ແລະ ຄ່ອຍໄປ. ເພາະວ່າເຫັນວ່າຊ່ຽວຊານຕ່າງປະເທດ ເວລາເຂົາເຈົ້າມາເຮັດ ເຮັດໜ້ອຍໜຶ່ງແລ້ວອອກໄປກິນກາເຟ ອອກໄປນັ່ງ ແລ້ວຄ່ອຍກັບມາເຮັດໃໝ່. ເພາະວ່າຖ້າເຮົາເຮັດຕໍ່ເນື່ອງດົນໆໄປ ຈະເຮັດໃຫ້ວັດຖຸເຮົາເກີດເສຍຫາຍໂດຍທີ່ວ່າເຮົາບໍ່ຮູ້ຕົວ. ສະນັ້ນຕ້ອງເຮັດອັນນີ້ຕ້ອງໃຈເຢັນໜ້ອຍໜຶ່ງເນາະ. ອັນນີ້ແມ່ນອັນການອະນາໄມດ້ວຍມີດຜ່າຕັດເນາະ. ແລະ ທີ່ວ່າເຮົາອາດຈະບໍ່ເຫັນດ້ວຍຕາເປົ່າໄດ້ ທີ່ວ່າເຮົາເອົາມີດຜ່າຕັດຄ່ອຍ ຄ່ອຍອະນາໄມ ຄ່ອຍອອກເນາະ. ແຕ່ວ່າມັນ ປະເທດທີ່ເຂົາເຈົ້າພັດທະນາ ເຂົາເຈົ້າຈະເລີນ ເຂົາເຈົ້າໃຊ້ກ້ອງຈຸລະທັດອີກເນາະ. ເພື່ອວ່າການອະນາໄມໂຕນີ້ມັນຈະສາມາດໃຫ້ເຫັນໄດ້ ມັນຈະຜ່ານດ້ວຍກ້ອງຈຸລະທັດ ມັນຈະບໍ່ສາມາດແນມດ້ວຍຕາເປົ່າ. ໂຕນີ້ແມ່ນໂຕທີ່ວ່າປະເທດເພິ່ນມີການພັດທະນາແລ້ວ ແຕ່ຢູ່ບ້ານເຮົາ ເຮົາຍັງບໍ່ມີໂຕນີ້ເນາະ ອັນນີ້ນະ. ແຕ່ຖ້າວ່າ ອະນຸຍາດອີກອັນໜຶ່ງເນາະ ແຕ່ຖ້າວ່າມີຄຳຖາມ ຫຼືວ່າສົນໃຈ ມີແຕ່ວ່າຖ້າວ່າຖາມບັດສຸດທ້າຍເອົາໄປດຽວເລີຍເນາະ ເພື່ອວ່າຢ່າເສຍເວລາເລີຍ. ຫຼັງຈາກເຮົາອະນາໄມໝົດແລ້ວ ເຮົາອະ ນາຮູບຮ່າງອະນາໄມດ້ວຍຜ່ານກ້ອງຈຸລະທັດ ຜ່ານຮຽບຮ້ອຍໝົດແລ້ວເນາະ. ເຮົາມາອະນາໄມດ້ວຍນ້ຳແອລກໍຮໍ ນ້ຳລ້າງບາວຊິດເນາະ. ເຮົານີ້ເປັນຂັ້ນຕອນເລີ່ມເປັນ ຈະກ້າວເຂົ້າສູ່ຂັ້ນຕອນບຳບັດ ຂັ້ນຕອນຮັກສາວັດຖຸເນາະ. ເຮົາຈະມາອະນາໄມດ້ວຍນ້ຳລ້າງບາວຊິດກ່ອນເນາະ. ການອະນາໄມນ້ຳລ້າງບາວຊິດແລ້ວ ຫຼັງຈາກນັ້ນເຮົາກໍເລີ່ມບຳບັດ. ອັນນີ້ແມ່ນຖັງບຳບັດເນາະ. ຖັງບຳບັດນີ້ຈະໃຊ້ນ້ຳກັ່ນເນາະ ນ້ຳກັ່ນບໍລິສຸດ. ອັນນີ້ຕົວຢ່າງເນາະ ຕົວຢ່າງຂ້າພະເຈົ້າເຮັດໃນຊຸດນີ້ນີ້ ມີນ້ຳກັ່ນຢູ່ປະມານ 18 ລິດ ແລ້ວກະມີນາຕີອອມກາໂບນັດ ແລ້ວກະນາຕີອອມໄຮໂດຣເຈນກາໂບນັດເນາະ. ໃນການບຳບັດນີ້ ການບຳບັດນີ້ເຂົາເຈົ້າຈະມີຕູ້ເນາະ ມີຕູ້ບຳບັດ ຕູ້ອົບ ມີຕູ້ອົບ ເພື່ອວ່າເຮົາຈະເອົາວັດຖຸອັນ ຫຼັງຈາກເຮົາອະນາໄມແລ້ວ ເຮົາຈະເອົາວັດຖຸ ເອົາເຫຼັກຕະປູນີ້ໃສ່ຖົງ ເພື່ອເອົາໃສ່ນ້ຳກັ່ນ ແລ້ວກະໃສ່ນາຕີກາໂບນັດ ນາຕີອອມນີ້ເນາະ ເພື່ອເອົາລົງໃນນີ້ປະສົມກັບນ້ຳເນາະ ແລ້ວເຮົາຈະເອົາລົງໃນຖັງຕູ້ອົບ ຕູ້ແຊ່ ໂດຍໃຊ້ອຸນຫະພູມປະມານ 60 ອົງສາໃນການບຳບັດ. ອັນນີ້ແມ່ນຖັງບຳບັດເນາະ ຖັງບຳບັດ. ອັນນີ້ຄືຫົວໜ້າວັນເພັງເພິ່ນເວົ້າວານນີ້ວ່າ ການບຳບັດ ບໍ່ວ່າການອະນຸລັກອັນໃດໜຶ່ງ ເຮົາຕ້ອງມີຕາຕະລາງ ມີວັນທີ ເດືອນ ປີ ຄັກແນ່ວ່າເຮົາບຳບັດມື້ນີ້ ເລີ່ມເປັນມື້ໃດ ເລີ່ມວັນທີ ເດືອນ ປີ ແຕ່ລະຂັ້ນຕອນເຮົາຕ້ອງເອົາລະອຽດ. ອັນນີ້ສຳຄັນຫຼາຍ ເພາະວ່າມື້ໃດມື້ໜຶ່ງຖ້າເຮົາລືມ ເຮົາກັບມາເບິ່ງຕາຕະລາງນີ້ ເຮົາຈະເຂົ້າໃຈວ່າເຮົາເລີ່ມມື້ໃດ ເຮົາບຳບັດແນວໃດເນາະ. ແລ້ວອັນນີ້ແມ່ນນ້ຳບຳບັດ ນ້ຳທຳອິດທີ່ວ່ານ້ຳບຳບັດທີ່ວ່າເຮົາເອົາເຫຼັກຕະປູ ຫຼັງຈາກເອົາໃສ່ຖົງແລ້ວແຊ່ແລ້ວເອົາໄປລົງເນາະ. ອັນນີ້ແມ່ນເຮົາບຳບັດ ເຮົາຕ້ອງນັບເລີ່ມແຕ່ມື້ທຳອິດທີ່ເຮົາຈະບຳບັດ ເລີ່ມເພື່ອເອົາ ອັນນີ້ເຮົາຈະເອົາຕົວຢ່າງນີ້ທຸກໆຄັ້ງ ທຸກໆຄັ້ງເອົານ້ຳຕົວຢ່າງນີ້ນະ ຂ້າພະເຈົ້າເຮັດເນາະ ຂ້າພະເຈົ້າເຮັດຢູ່ນີ້ນະ ທີ່ເວົ້າມານີ້ນະ ຂ້າພະເຈົ້າເຮັດຢູ່ປະມານ 6 ເດືອນ ເກືອບເຄິ່ງປີ ຈຶ່ງຈະສຳເລັດໄດ້ນີ້ນະ ເພາະວ່າຕ້ອງໃຊ້ເວລາດົນ ຂະບວນການມັນຍາວນານເນາະ. ທີ່ຂ້າພະເຈົ້າເຮັດນີ້ ການເອົານ້ຳນີ້ນະ ປະມານແປດຄັ້ງນີ້ແຫຼະ ບຳບັດແຕ່ລະເທື່ອ ແຕ່ລະເທື່ອ. ຫຼັງຈາກເຮົານັບເອົາສາມມື້ ເຮົາອອກມາອະນາໄມເທື່ອໜຶ່ງ ແລ້ວເອົານ້ຳຕົວຢ່າງນີ້ເນາະ ເອົາວັດຖຸອອກມາອະນາໄມ ແລ້ວເອົານ້ຳຕົວຢ່າງ ເອົາວັດຖຸອອກມາອະນາໄມ ແລ້ວເອົານ້ຳຕົວຢ່າງ ແຕ່ລະເທື່ອຕ້ອງເອົາມາອະນາໄມ. ແລ້ວຄືຂ້າພະເຈົ້າ ມື້ກີ້ເນາະ ຂ້າພະເຈົ້າລືມ ອັນນີ້ແມ່ນການກັນວັດຖຸແຕກ ຕ້ອງໄດ້ໃຊ້ສາຍດ້າຍ ຫຼືວ່າໃຊ້ສາຍມັດວັດຖຸທີ່ວ່າ ຄືຕົວຢ່າງວັດຖຸໃດວັດຖຸໜຶ່ງ ຖ້າມັນມີສອງຊິ້ນສາມຊິ້ນ ເຮົາຕ້ອງມັດໃສ່ກັນ ເພື່ອວ່າກັນມັນແຍກ ຫຼືວ່າແຍກໃສ່ແຕ່ລະຖົງກໍໄດ້ເນາະ. ເພື່ອທີ່ຈະໃສ່ຖົງນ້ອຍຖົງໃຫຍ່ ແລ້ວແຕ່ເນາະ ຖ້າວັດຖຸອັນນັ້ນ. ອັນນີ້ທຸກໆຄັ້ງເຮົາຕ້ອງເອົານ້ຳຕົວຢ່າງ ແລ້ວກໍເອົາອອກມາອະນາໄມເນາະ ແຕ່ລະຄັ້ງແຕ່ລະເທື່ອ ເພາະວ່າມັນຈະເປັນການຂະບວນການທີ່ວ່າບຳບັດ ແລ້ວມັນຈະບອກເຮົາໄດ້ວ່າຂີ້ໝ້ຽງຍັງໜ້ອຍຍັງຫຼາຍປານໃດ ແຕ່ລະເທື່ອ ແຕ່ລະເທື່ອເນາະ ຕົວຢ່າງເຮົາໄປ. ອັນນີ້ກໍແມ່ນການອະນາໄມນະ. ທຸກຄັ້ງຫຼັງຈາກເຮົາອະນາໄມແລ້ວ ເຮົາກໍຕ້ອງມາເອົາໃສ່ຄືເກົ່າ ຄືປົກກະຕິເນາະ ຄືຂ້າພະເຈົ້າວ່າຕ້ອງໄດ້ໃສ່ອັນກາໂບນັດ ໃສ່ນາຕີອອມ ໃສ່ນ້ຳກັ່ນປະສົມເຂົ້າລົງເນາະ. ຂ້າພະເຈົ້າເຮັດທຸກອັນມານີ້ນະ ມີປະມານແປດຄັ້ງທີ່ວ່າເຮັດ ແຕ່ວ່າທິດລະເທື່ອ ທິດລະເທື່ອ ນັບຈາກທິດລະເທື່ອ ທິດສອງເທື່ອ ແລ້ວກໍຄ່ອຍໄປຕາມການເວລາ. ອັນນີ້ນ້ຳທຳອິດນີ້ ຈົນຮອດນ້ຳສຸດທ້າຍ ມັນຈະເປັນນ້ຳໃສແບບນີ້. ເຮົາຈະບຳບັດໄປຕາມແບບນີ້ ໄປແຕ່ລະເທື່ອ ແຕ່ລະເທື່ອເນາະ. ເພາະວ່າເຮົາຈະເອົານ້ຳນີ້ມາທົດລອງ ມາທົດລອງວ່ານ້ຳຂີ້ໝ້ຽງແຕ່ລະຂວດ ແຕ່ລະຂັ້ນຕອນ ແຕ່ລະຢ່າງ ແຕ່ລະອັນ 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 ມັນມີຂີ້ໝ້ຽງຫຍັງຫຼາຍປານໃດ ແລະ ເຮົາຄວນໃຊ້ເວລາເທົ່າໃດເພື່ອບຳບັດໄປ. ແລ້ວເຮົາຢາກຮູ້ວ່າຂີ້ໝ້ຽງຍັງໜ້ອຍຍັງຫຼາຍປານໃດນະ ເຮົາມາໃຊ້ເຄື່ອງຕົວນີ້ເນາະ. ອັນນີ້ກໍເປັນເຄື່ອງມືທີ່ວ່າທັນສະໄໝແລ້ວ ເຂົາເຈົ້າ ໃນປະເທດທີ່ເຂົາເຈົ້າພັດທະນາແລ້ວ ເຂົາຈະມີເຄື່ອງມື. ແຕ່ວ່າຂ້າພະເຈົ້າເຄີຍຂໍກັບອາຈານທີ່ປຶກສາວ່າ ອາຈານຂໍກັບມາບ້ານເຮົາໄດ້ບໍ່ ຂໍມາລາວໄດ້ບໍ່? ອາຈານບອກວ່າ ຖ້າເຈົ້າເປັນອາຈານໃນມະຫາໄລ ຈະຊ່ວຍໄດ້ ເພາະວ່າຈະເອົາມາໃນນາມມະຫາໄລ ຊ່ວຍມະຫາໄລ. ແຕ່ຖ້າໃນນາມເຮົາ ຄືວ່າຍາກໜ້ອຍໜຶ່ງ ເພາະເຮົາເປັນກະຊວງ ເປັນກະຊວງແລ້ວຕ້ອງມີຫຼາຍຂັ້ນຕອນເນາະ. ແຕ່ຖ້າວ່າໃນນາມມະຫາໄລ ມະຫາໄລຊ່ວຍມະຫາໄລ ມະຫາໄລເປັນຄອນແທັກກັນ ມັນຈະງ່າຍເນາະ ສຳລັບເຮົາ. ອັນກ່ອນທີ່ເຮົາຈະຮູ້ວ່ານ້ຳຂີ້ເຫຍື້ອຫຼາຍນີ້ ເຮົາໃສ່ກົ່ວປະມານ 15 ກຣາມ ປະສົມກັບນ້ຳ ແລ້ວເຮົາຈະເອົາເຄື່ອງຕົວນີ້ມາທົດລອງ. ເຄື່ອງຕົວນີ້ມັນຈະຈຸ່ມເຂົ້າໄປ ຈຸ່ມເຂົ້າມາໃນນ້ຳນີ້ ມັນຈະອ່ານໃຫ້ເຮົາເລີຍ ມັນຈະອ່ານຄ່າໃຫ້ເຮົາເລີຍວ່າ ຄ່າທີ່ຍັງມີຂີ້ເຫຍື້ອ ຍັງມີສ່ວນເປິເປື້ອນຢູ່ໃນນ້ຳນີ້ນະຫຼາຍປານໃດ ແລະ ເຮົາຄວນບຳບັດໄປຍາວນານສ່ຳໃດເນາະ. ອັນນີ້ແມ່ນຫຼັງຈາກເຮົາບຳບັດແລ້ວ ເຮົາບຳບັດເອົາອອກຈາກຕູ້ບຳບັດ ເຮົາຄິດວ່າມັນບໍ່ມີຂີ້ເຫຍື້ອ ມັນອາດຈະບໍ່ສາມາດໃຫ້ເກີດຂີ້ເຫຍື້ອໄດ້ແລ້ວເນາະ. ອັນນີ້ນີ້ວັດຖຸທີ່ວ່າບຳບັດແລ້ວນະ ມັນຈະມີການ ແຕ່ຢູ່ປະເທດທີ່ເຂົາເຈົ້າພັດທະນາ ຄືປະເທດເກົາຫຼີທີ່ຂ້າພະເຈົ້າສຶກສາ ອັນເລັກໆນ້ອຍໆນີ້ເຂົາເຈົ້າບໍ່ຖິ້ມຈັກອັນເລີຍ ເທົ່າໃດກໍເອົາໝົດ ເກັບເອົາໝົດແລ້ວເພື່ອເອົາມາຕໍ່ຄືນ ເອົາມາຕໍ່ ເອົາມາເຕີມໃຫ້ມັນຄືເກົ່າ ໃຫ້ມັນປົກກະຕິເນາະ. ຫຼັງຈາກອັນເອົາອອກຈາກອັນຖົງບຳບັດ ຖົງຖັງທີ່ວ່າເຮົາບຳບັດແລ້ວ ເຮົາກໍຈະປະໃຫ້ມັນແຫ້ງຢູ່ປະມານ 12 ຊົ່ວໂມງເນາະ. ຫຼັງຈາກມັນແຫ້ງດີຕາມເວລາປົກກະຕິແລ້ວ ເຮົາຈະເອົາມາອົບອີກບາດໜຶ່ງ ເພື່ອໃຫ້ມັນແຫ້ງສຸດ ໃຫ້ມັນແຫ້ງດີທີ່ສຸດ. ອັນນີ້ແມ່ນເຕົາອົບເນາະ. ແລ້ວເຮົາຈະຕັ້ງອຸນຫະພູມ ກໍຄືວ່າເຕົາອົບນີ້ມັນຄ້າຍໆໄມໂຄຣເວບ ຄ້າຍໆໄມໂຄຣເວບ ເຮົາຈະຕັ້ງຢູ່ຄວາມຮ້ອນຢູ່ 105 ເຮົາຈະຄ້າຍໆບິດເອົາໄປໃສ່ ແລ້ວເຮົາບິດໄວ້ ແລ້ວຈະຕັ້ງເວລາໃຫ້ມັນເຫຼືອຢູ່ປະມານ 85 ອົງສາ ໂດຍທີ່ການໃຊ້ເວລາຢູ່ປະມານ 72 ຊົ່ວໂມງເພື່ອອົບເນາະ. ຫຼັງຈາກເຮົາອົບແຫ້ງແລ້ວ ມາຮອດຂັ້ນຕອນການອະນຸລັກ. ຂັ້ນຕອນການອະນຸລັກ ຄືຢູ່ປະເທດເພິ່ນ ເພິ່ນໃຊ້ກາວນີ້ ມັນຄ້າຍໆກາວຕາຊ້າງບ້ານເຮົາ ກາວຕາຊ້າງບ້ານເຮົາ ແຕ່ວ່າການຕິດນີ້ສຳຄັນຫຼາຍ ການຕິດຈອດ ບໍ່ວ່າວັດຖຸໃດກໍຢ່າ ມັນສຳຄັນຫຼາຍ ຄືວ່າຕ້ອງແມ່ນຢຳ ຕ້ອງໃຈເຢັນ ຕ້ອງທົດລອງແລ້ວທົດລອງອີກ ແປະເຂົ້າອອກ ແປະເຂົ້າອອກຢູ່ຫັ້ນ ຈົນກວ່າຈະໝັ້ນໃຈຈຶ່ງຈະຕິດໄດ້. ເພາະວ່າກາວຕົວນີ້ນະ ຖ້າຕິດແລ້ວແກ້ໄຂບໍ່ໄດ້ ຕິດແລ້ວຕິດເລີຍ ຕິດແລ້ວຕິດເລີຍ. ແຕ່ສະນັ້ນເຮົາຕ້ອງແມ່ນຢຳ ແລ້ວກໍຕ້ອງແບບວ່າຄິດວ່າມັນແມ່ນແລ້ວຊີ້ນະ ເຮົາຈຶ່ງຕິດໄດ້ເນາະ. ອັນນີ້ແມ່ນຂ້າພະເຈົ້າທົດລອງຕິດ ຕອນນີ້ ຂັ້ນຕອນສອງ ແລະ ຂັ້ນຕອນທີສາມເນາະ. ຕ້ອງແມ່ນຢຳ ຕ້ອງໃຈເຢັນ ຕ້ອງໃຊ້ເວລາ. ແລ້ວການໃຊ້ກາວນີ້ ເຮົາກໍຕ້ອງໃຊ້ໜ້ອຍໆ ໃຊ້ໃນປະລິມານທີ່ເໝາະສົມ ຄືໃຊ້ ຢອດໃສ່ບ່ອນໃດບ່ອນໜຶ່ງໃນເຈ້ຍ ແລ້ວຄ່ອຍເອົາໄມ້ຕິດແຖວໄປຕິ ໄປເຈາະເອົາໜ້ອຍໆ ມາແປະໃສ່ຕາມເນື້ອທີ່ຂອງວັດຖຸເຮົາ ວ່າວັດຖຸເຮົາຄວນໃຊ້ໜ້ອຍຫຼືໃຊ້ຫຼາຍ ເຮົາໄປເບິ່ງໃນສະຖານະການນັ້ນເນາະ. ແລ້ວອີກຢ່າງໜຶ່ງ ມາຮອດຂັ້ນຕອນຕົກແຕ່ງ ຕົກແຕ່ງຮັກສາ ຕົກແຕ່ງຮັກສາ. ອັນນີ້ມັນເປັນຜົງ ເປັນຜົງ ເປັນໂນນິກເນາະ ເປັນຜົງ. ອັນນີ້ແມ່ນກາວ ກາວນີ້ຢູ່ບ້ານເຮົາກໍໃຊ້ຫຼາຍເນາະ ນອກຈາກກາວທີ່ຢູ່ແລ້ວຍັງໃຊ້ກາວນີ້ເນາະ. ອັນນີ້ແມ່ນຜົງ ເຮົາເອົາຜົງຕົວນີ້ ຜົງນີ້ມາປະສົມກັບກາວ ເພື່ອວ່າເຮົາຈະໄປຕົກແຕ່ງວັດຖຸ ເອົາມາ ນີ້ ບ່ອນທີ່ເຮົາຕົກແຕ່ງ ກໍຄືບ່ອນທີ່ວ່າມັນເປັນແຫງ ບ່ອນທີ່ວ່າມັນຈອດແລ້ວ ແຕ່ວ່າມີຂີ້ໝ້ຽນກິນເຂົ້າໄປເນາະ ມີຂີ້ໝ້ຽນກິນເຂົ້າໄປ ເພື່ອເຮົາຈະອະນຸລັກບ່ອນທີ່ວ່າແຕກແຫງ ອັນນີ້ນະ ເປັນຮ່ອງຮອຍແບບນີ້ເນາະ. ແຕ່ຫຼາຍໆທ່ານອາດຈະວາດພາບບໍ່ອອກ ເພາະວ່າອັນນີ້ມັນຕ້ອງເປັນວຽກປະຕິບັດຕົວຈິງຫຼາຍກວ່າ ເພາະວ່າອັນນີ້ມັນເປັນ ຖ້າຈະມາເວົ້າເປັນເລື່ອງທິດສະດີ ມັນກໍຈະເຂົ້າໃຈຍາກໜ້ອຍໜຶ່ງເນາະ ແຕ່ກໍຢາກໃຫ້ທຸກຄົນພະຍາຍາມເຂົ້າໃຈເນາະ. ຫຼັງຈາກເຮົາຕົກແຕ່ງ ນີ້ເປັນການຈອດທີ່ວ່າເອົາກາວປະສົມກັບອັນຜົງ ອັນພິໂນນິກມາປະສົມ ແລ້ວເອົາມາຕິດຈອດໃສ່ເນາະ. ແລ້ວຫຼັງຈາກເຮົາເຮັດຂັ້ນຕອນທຸກຢ່າງແລ້ວແລ້ວເນາະ ຫຼັງຈາກທຸກຢ່າງແລ້ວແລ້ວ ເຮົາຈະມາເຄືອບດ້ວຍພາລາລອຍ ເຮົາປະໃຫ້ມັນແຫ້ງທຸກຢ່າງ ຄິດວ່າມັນສຳເລັດເສັດສິ້ນທຸກຢ່າງແລ້ວ ເຮົາຈະມາເຄືອບດ້ວຍພາລາລອຍ ພາລາລອຍຢູ່ 15 ເປີເຊັນ ແລ້ວກໍມີສານ DNA ຢູ່ 10 ເປີເຊັນ. ທັງໆທີ່ເມື່ອກີ້ວັດຖຸມູນແທ້ມູນວ່ານີ້ ຂ້າພະເຈົ້າສາມາດຕິດໄດ້ປະມານນີ້ເນາະ ແລ້ວໃຊ້ເວລາຢູ່ປະມານເຄິ່ງປີ ທີ່ວ່າບຳບັດຕົວນີ້ ແລ້ວບໍ່ແມ່ນວ່າເຮັດທຸກມື້ ເຮັດຕາມທີ່ວ່າມີເວລາວ່າງ ເພາະວ່າເຮົາໄປຮຽນມັນມີຫຼາຍວິຊາທີ່ຕ້ອງຮຽນເນາະ ກໍເລີຍວ່າຕ້ອງໃຊ້ເວລາ ເວລາວ່າງ ເວລາບໍ່ໄດ້ຂຶ້ນຫ້ອງກໍຕ້ອງມາແລັບ ເກືອບວ່ານອນຢູ່ໃນແລັບເລີຍບາງມື້ ທັງເວັນທັງຄືນ ເພື່ອຊິໃຫ້ໄດ້ບົດຮຽນໄດ້ຫຼາຍທີ່ສຸດຕອນໄປຮຽນ ເພາະວ່າໃຊ້ເວລາຢູ່ 2-3 ປີກໍພະຍາຍາມ ອີກຢ່າງໄປຮຽນເປັນຄອດພາສາເກົາຫຼີ ກ່ອນຊິເຂົ້າໃຈຄຳສັບເຫຼັກຕະປູກໍບໍ່ແມ່ນງ່າຍ ກ່ອນຊິເຂົ້າໃຈທຸກຄຳນີ້ບໍ່ແມ່ນງ່າຍ ກໍເລີຍວ່າຍາກຫຼາຍເນາະ. ອັນນີ້ແມ່ນຂັ້ນຕອນທີ່ວ່າເຮົາເຄືອບພາລາລອຍນະ. ການເຄືອບພາລາລອຍນີ້ ຖ້າວ່າເຮົາເຄືອບໜາມັນອາດຈະເຮັດໃຫ້ວັດຖຸເຮົາເຫຼືອງເນາະ. ສະນັ້ນເຮົາຕ້ອງເຄືອບບາງໆ ເຄືອບໃນປະລິມານທີ່ເໝາະສົມ. ອັນນີ້ແມ່ນບົດທີ່ວ່າຂ້າພະເຈົ້າສາມາດເອົາມານຳສະເໜີໄດ້ ທີ່ວ່າເປັນບົດເນາະ ອັນນີ້ເນາະ ເປັນບົດທີ່ວ່າກ່ຽວກັບການອະນຸລັກປະເພດໂລຫະ ແລະ ອັນນີ້ກໍເປັນປະເພດເຫຼັກ ທີ່ວ່າຂ້າພະເຈົ້າເອົາມານຳສະເໜີໃນມື້ນີ້ ເປັນເລື່ອງທີ່ວ່າຂ້າພະເຈົ້າໄປສຶກສາຢູ່ເກົາຫຼີເນາະ ອັນນີ້ເນາະ. ແຕ່ວ່າຂ້າພະເຈົ້າຢາກມາເສີມອີກ ຄືວ່າ ນອກຈາກທີ່ຂ້າພະເຈົ້າໄປຮຽນເລື່ອງປະເພດເຫຼັກ ຍັງໄປຮຽນເລື່ອງເຄື່ອງປັ້ນດິນເຜົາ ເຄື່ອງປະເພດທອງ ຫຼາຍໆປະເພດ ຄືມີເຄື່ອງເຈ້ຍ ເຄື່ອງປໍຊາ ພວກທີ່ວ່າເຂົາເຈົ້າອະນຸລັກໄວ້ແບບໃດເນາະ. ແຕ່ມື້ນີ້ຂ້າພະເຈົ້າຈະມາເສີມເລື່ອງ ຄືວ່າເລື່ອງປະເພດເຄື່ອງທອງ ແລ້ວກໍເຄື່ອງປັ້ນດິນເຜົາເນາະ ເຮົາຈະມາເລົ່າເຖິງ. ອັນນີ້ຕົວຢ່າງເນາະ ຕົວຢ່າງທີ່ວ່າພວກຂ້າພະເຈົ້າໄດ້ຂຸດຄົ້ນຢູ່ເຂດບໍ່ທອງຄຳເຊໂປນ. ອັນນີ້ແມ່ນການເຄື່ອນຍ້າຍວັດຖຸ ວັດຖຸນີ້ເນາະ ອັນນີ້ຫາກໍໃໝ່ໆ ສົດໆ ຫວ່າງເດືອນ 12 ເມື່ອກີ້. ອັນນີ້ແມ່ນທີມງານດຽວກັນ. ອັນນີ້ແມ່ນວັດຖຸທີ່ເຮົາພົບເນາະ ມັນເປັນສິ່ວ ເປັນສິ່ວ ແຕ່ວ່າຢູ່ໃນດິນດົນເກີນໄປ ເປັນສິ່ວທອງເນາະ ເປັນປະເພດເຄື່ອງທອງ ຢູ່ໃນດິນເກີນໄປ ບໍ່ສາມາດເອົາອອກໄດ້ ບໍ່ສາມາດເອົາອອກ ຖ້າເອົາອອກກໍຄືວ່າວັດຖຸເສຍຫາຍ. ສະນັ້ນ ທາງທີມງານກໍເລີຍມາປຶກສາກັນວ່າ ຊິເຮັດແນວໃດເພື່ອຈະໃຫ້ເອົາວັດຖຸນີ້ອອກໄດ້ ກໍເລີຍພາກັນມາຕັດ ຕັດເອົາແຕ່ສະເພາະວັດຖຸທີ່ວ່າຢູ່ໃນດິນຫັ້ນ ຕັດແລ້ວກໍຍົກເອົາອອກມາແບບນີ້ເນາະ ຕັດອອກມາ ຍົກອອກມາແບບນີ້. ແລ້ວການເອົາອອກມາແບບນີ້ ມັນສາມາດເຮັດໃຫ້ເຮົາແຕກໄດ້ເນາະ ແຕ່ວ່າກ່ອນຈະເອົາອອກມາ ທາງທີມງານຂອງຂ້າພະເຈົ້າໃສ່ພາລາລອຍ ທາເຄືອບທັງດິນ ເຄືອບທັງວັດຖຸ ເພື່ອໃຫ້ໜ້າວັດຖຸແຂງແຮງ ແລ້ວເຮົາຄ່ອຍຂຸດອອກມາແບບນີ້. ນີ້ຫຼັງຈາກເຮົາຂຸດອອກມາ ອັນນີ້ແມ່ນຂ້າພະເຈົ້າເປັນຄົນເຮັດເນາະ ອັນນີ້ເນາະ ຂ້າພະເຈົ້າເປັນຄົນເຮັດ. ອັນນີ້ຈະເປັນປູນປາສເຕີເນາະ ແຕ່ວ່າຕອນນັ້ນທີ່ວ່າເຮັດນີ້ ຂ້າພະເຈົ້າບໍ່ໄດ້ຖ່າຍລາຍລະອຽດໃຫ້ເບິ່ງ ເພາະວ່າຂ້າພະເຈົ້າເຮັດເປັນວິດີໂອຕອນນັ້ນ ເຮັດເປັນວິດີໂອ. ຂ້າພະເຈົ້າຫວັງວ່າມື້ໜຶ່ງອາດຈະໄດ້ເອົາວິດີໂອນັ້ນມາເຜີຍແຜ່ໃຫ້ບັນດາທ່ານໄດ້ຮັບຊົມກັນເນາະ. ອັນນີ້ຄືບລັອກທີ່ວ່າຈະໃສ່ ອັນນີ້ແມ່ນຂ້າພະເຈົ້າເຮັດ. ການເຮັດອັນນີ້ກໍຕ້ອງໃຊ້ເວລາ ທຸກຢ່າງຄືການໃຊ້ເວລາ ເພາະວ່າກ້ອນປູນປາສເຕີນີ້ຈະແຫ້ງ ແລ້ວຄ່ອຍຈະມາອະນຸລັກ ມາຮັກສາໄວ້ແບບນີ້ ຕ້ອງໃຊ້ເວລາ. ອັນນີ້ເປັນສິ່ວເນາະ ຖ້າເຮົາອອກມາແບບ ເພາະວ່າມັນຢູ່ດິນດົນເກີນໄປ ແລ້ວມັນເປື່ອຍ. ບາງຢ່າງທີ່ວ່າວັດຖຸຄືບໍ່ມີແຕ່ສະເພາະອັນນີ້ເນາະ ທີ່ວ່າທີມງານຂອງຂ້າພະເຈົ້າເຮັດ. ນອກຈາກນັ້ນຍັງມີໄມ້ ຍັງມີໃບໄມ້ ຍັງມີທຸກຢ່າງທີ່ວ່າເອົາອອກຈາກດິນບໍ່ໄດ້ ເຮົາຈະເອົາອອກມາແບບນີ້. ຫຼັງຈາກນັ້ນເຮົາກໍເອົາບລັອກມາໃສ່ ເກັບມ້ຽນໄດ້ສະບາຍ ແບບນີ້ຈະຢູ່ໄດ້ຫຼາຍໆ ສູ່ລູກສູ່ຫຼານໄດ້ຕະຫຼອດການເນາະ ເພື່ອວ່າຢາກໃຫ້ບັນດາລູກຫຼານອະນາຄົດຂ້າງໜ້າເພິ່ນໄດ້ຮັບຊົມ. ສະນັ້ນເຮົາເກັບຮັກສາໄວ້ແບບນີ້ ມັນມີປະໂຫຍດຫຼາຍໆ ເພາະວ່າມັນບໍ່ໄດ້ເສຍຫາຍຫຍັງເກີນໄປເນາະ. ແຕ່ວ່າອະນາຄົດເຮົາກໍບໍ່ແນ່ໃຈວ່າ ຖ້າວ່າອັນນີ້ມັນແຕກແລ້ວດິນຊິແຕກບໍ່ ແຕ່ຕາມທີ່ວ່າສຶກສາມາ ມັນກໍບໍ່ຄ່ອນຂ້າງຈະແຕກ ເພາະວ່າເຮົາເກັບຮັກສາໄວ້ດີເນາະ. ນອກຈາກນັ້ນຍັງຈະເວົ້າເລື່ອງປະເພດເຄື່ອງທອງອັນນີ້ເນາະ ປະເພດເຄື່ອງທອງ ອັນນີ້ກໍແມ່ນເຄື່ອງທີ່ພົບຢູ່ບໍ່ທອງຄຳເຊໂປນ. ອັນນີ້ແມ່ນຫຼັງຈາກທີ່ຂ້າພະເຈົ້າຈົບມາແຕ່ທຳອິດເນາະ ຂ້າພະເຈົ້າເລີ່ມງານທຳອິດກໍແມ່ນອັນນີ້ແຫຼະ. ຫຼາຍຄົນນີ້ວ່າຂີ້ໝ້ຽນຫຼາຍ ສິ່ງທີ່ເປື້ອນຫຼາຍ ແຕ່ວ່າຖາມວ່າມັນອ່ອນບໍ່? ບໍ່ ແຂງ ນິດໆນີ້ນະ ແຂງຫຼາຍເນາະ. ອັນນີ້ເປັນໂອ ຕອນນີ້ຢູ່ຫໍເມືອງວິລະບູລີ ແຂວງສະຫວັນນະເຂດຕອນນີ້. ປະເພດເຄື່ອງທອງນີ້ມັນຍາກຢູ່ບ່ອນວ່າມັນເປັນ ໂດຍທີ່ວ່າທົດລອງດ້ວຍການເອົາໄມ້ຄ່ອຍຂີດໆໆວັດຖຸອອກ ແຕ່ວ່າບໍ່ອອກໄດ້ ເພາະວ່າມັນແຂງ ເນື້ອຕິດໆນີ້ມັນແຂງຫຼາຍ ມັນແຂງຫຼາຍເນາະ ແລ້ວມາໃສ່ເຫຼົ້າ 90 ເອົາສຳລີເຊັດກໍບໍ່ອອກ ເພາະວ່າມັນແຂງ. ຂ້າພະເຈົ້າເລີຍມາໃຊ້ມີດ ເປັນມີດຜ່າຕັດ ມີດຜ່າຕັດຄ່ອຍອະນາໄມ ຄ່ອຍອະນາໄມ ຄ່ອຍອະນາໄມ ແລ້ວເອົາເຫຼົ້າ 90 ມາເຊັດເນາະ. ອັນນີ້ຫຼັງຈາກອະນາໄມ ທັງໆທີ່ວ່າເຮົາເບິ່ງເປັນອັນນີ້ເນາະ ຫຼັງຈາກທີ່ຂ້າພະເຈົ້າອະນາໄມຮັກສາບຳບັດມາໄດ້ສ່ຳນີ້ ແຕ່ວ່າທຸກມື້ນີ້ວ່າສຳເລັດບໍ່? ຍັງບໍ່ສຳເລັດ ເພາະວ່າຍັງຕ້ອງໄດ້ໃຊ້ເວລາເພື່ອອະນາໄມຕໍ່ ເພາະວ່າອັນນີ້ມັນເປັນພຽງເວລາສັ້ນ ທີ່ວ່າຄ່ອຍເຮັດໄປ ເພາະວ່າວຽກແບບນີ້ນະຕ້ອງໃຊ້ເວລາເໝິດເນາະ. ບາງທີ ຫຼາຍໆທ່ານທີ່ຢູ່ໃນຫໍພິພິທະພັນອາດຈະເຂົ້າໃຈວ່າ ເວລາເຮັດວຽກໃດວຽກໜຶ່ງ ບໍ່ແມ່ນວ່າເຮັດມື້ນີ້ມື້ອື່ນແລ້ວແລ້ວ. ອັນນີ້ມັນເປັນວຽກຄ້າຍໆວຽກຕໍ່ເນື່ອງ ບໍ່ແລ້ວຈັກເທື່ອ ຈົນກວ່າທຸກຢ່າງຈະລົງຕົວເນາະ. ເຫັນບໍ່ ມັນມີລາຍ ມີລາຍງາມໆ ແຕ່ທຳອິດເຮົາເບິ່ງບໍ່ເຫັນເລີຍວ່າມີລາຍ. ອັນນີ້ແມ່ນຕ້ອງຄ່ອຍພັດທະນາ. ອັນນີ້ແມ່ນຄືຂະບວນການທີ່ວ່າຂ້າພະເຈົ້າເຮັດ. ແຕ່ປັດຈຸບັນນີ້ຍັງ ເວລາໄດ້ໄປສະໜາມຢູ່ບໍ່ຄຳໂພເຊໂປນ ຍັງໄປສືບຕໍ່ຢູ່. ແຕ່ຖ້ານອກຈາກວ່າບໍ່ມີວຽກອັນຈຳເປັນຫຼາຍ ກໍຍັງໄປສືບຕໍ່ເພື່ອຈະຮັກສາບຳບັດ ເພື່ອຈະໃຫ້ເຫັນລາຍວ່າມັນແມ່ນລາຍອີ່ຫຍັງແທ້ ມັນແມ່ນຮູບຊົງອີ່ຫຍັງເນາະ. ນອກຈາກນັ້ນຍັງມີ ອັນນີ້ກໍຕົວຢ່າງ ອັນນີ້ແມ່ນຕົວຢ່າງຢູ່ ວັດຖຸນີ້ແມ່ນຢູ່ປະເທດເກົາຫຼີເນາະ. ອັນນີ້ເປັນແວ່ນ ເປັນແວ່ນຮຽນ ເປັນແວ່ນຮຽນ ຄືຂັ້ນຕອນກໍຊິຄືຂັ້ນຕອນການອະນຸລັກປະເພດເຫຼັກທີ່ຂ້າພະເຈົ້າເວົ້າໄປແລ້ວ. ຕ້ອງເອົາໄປເອັກຊະເຣ ການເອັກຊະເຣຈະເຫັນພາບນະ. ແຕ່ຖ້າວ່າຢູ່ບ້ານເຮົາເລີ່ມການບຳບັດ ການຮັກສານີ້ ຕໍ່ໄປເຮົາຄວນເອົາວັດຖຸທີ່ວ່າເຮົາຈະໄປບຳບັດນັ້ນໄປເອັກຊະເຣ ເພື່ອເຮົາຈະເຫັນພາບທີ່ເຮົາບໍ່ໄດ້ເອັກຊະເຣກັບພາບທີ່ເຮົາເອັກຊະເຣ ເຮົາເຫັນໄດ້ແຈ້ງກວ່າ. ຂັ້ນຕອນເປັນ ອັນມີຂີ້ໝ້ຽງຫຼາຍ ເຂົາເຈົ້າກໍໃຊ້ມີດຜ່າຕັດຄືກັນ. ອັນນີ້ແມ່ນຕອນທີ່ວ່າຂ້າພະເຈົ້າຕອນສຶກສາຢູ່ພຸ້ນເນາະ. ສ່ວນຫຼາຍຢູ່ມະຫາໄລຈະເປັນໂຮງຮຽນວັດທະນະທຳ ໂຮງຮຽນທີ່ກ່ຽວກັບການອະນຸລັກແບບນີ້ໂດຍສະເພາະ. ໃນຫໍພິພິທະພັນແຕ່ລະບ່ອນ ແຕ່ລະທີ່ ສ່ວນຕົວ ຫຼືວ່າຂອງລັດ ຂອງເອກະຊົນ ກໍແລ້ວແຕ່ທີ່ວ່າເຂົາເຈົ້າຢາກອະນຸລັກຮັກສາວັດຖຸບູຮານ ເຂົາເຈົ້າຈະມາອາໄສນັກຮຽນທີ່ວ່າໄປຮຽນ ປ.ໂທ ປ.ເອກ ຢູ່ໃນມະຫາໄລ ເພື່ອບຳບັດ ເພື່ອຮັກສາໃຫ້ ເປັນການແບບຈ້າງນັກຮຽນໃຫ້ໃນຕົວ ເພື່ອໃຫ້ນັກຮຽນມີລາຍໄດ້ ແລ້ວກໍໃຫ້ນັກຮຽນມີປະສົບການໃນການຮຽນ. ແຕ່ວ່າບໍ່ແມ່ນວ່ານັກຮຽນເຮັດໂດຍຕົງ ມີອາຈານທີ່ປຶກສາແນະນຳຂັ້ນຕອນ ແຕ່ລະຂັ້ນຕອນ ແຕ່ລະຄັ້ງທີ່ວ່າເຮັດເນາະ. ຮູບສາມ ຮູບສີ່ ແລ້ວກໍຮັກສາໄວ້. ອັນນີ້ຫຼັງຈາກອະນາໄມແລ້ວ. ນີ້ຮູບທີ່ບໍ່ໄດ້ອະນາໄມ ນີ້ອະນາໄມແລ້ວ ເຮົາກໍຈະເຮັດແບບນີ້ ສາມາດເອົາຂີ້ໝ້ຽງອອກໄດ້ຫຼາຍປານນີ້ ກ່ອນທີ່ວ່າເຮົາຈະບໍ່ໄດ້ອະນາໄມເນາະ. ອັນນີ້ກໍເຊັ່ນກັນເນາະ ອັນນີ້ກໍເຊັ່ນກັນ ນີ້ເປັນເຕົ້ານ້ຳ ເຕົ້ານ້ຳ ເຕົ້າເຫຼົ້າ ສະໄໝນັ້ນເຕົ້ານ້ຳ. ອັນນີ້ກໍແມ່ນເຄື່ອງຢູ່ປະເທດເກົາຫຼີຄືກັນ. ອັນນີ້ມັນເສຍຫາຍຢູ່ຊ່ວງທີ່ອັນດ້ານທາງລຸ່ມນີ້ເນາະ ດ້ານກົ້ນຂອງ ອັນນີ້ເອົາພາບມາເອັກຊະເຣ. ອັນນີ້ກໍອັນມີການອະນາໄມ ການບຳບັດຢູ່ໃນກ້ອງຈຸລະທັດຄືກັນ. ເພາະວ່າບາງຢ່າງຂີ້ໝ້ຽງຄືເຮົາເຫັນໃນຫໍພິພິທະພັນເນາະ ມື້ວານເຮົາໄປເລາະເບິ່ງຫຼາຍ ມັນກໍຍັງມີຂີ້ໝ້ຽງຫຼາຍບາງອັນທີ່ວ່າເຮົາບໍ່ໄດ້ອະນຸລັກເລີຍ. ບາງທີເຮົາກໍລ້າງນ້ຳລະລ້າງໂດຍທີ່ວ່າບໍ່ໄດ້ບຳບັດຖືກຂັ້ນຕອນ ແລ້ວເຮົາກໍມາວາງ. ແຕ່ວ່າອະນາຄົດເຮົາກໍບໍ່ຮູ້ວ່າມັນຊິເກີດຂີ້ໝ້ຽງອີກບໍ່ ເພາະວ່າເຮົາບໍ່ໄດ້ບຳບັດ. ແຕ່ວ່າມັນອາດຈະບາງຢ່າງເນາະ ຄືຢູ່ເຊໂປນຄືກັນ ອັນປີນີ້ເຮົາໄປຂຸດເອົາມາລ້າງໄວ້ ແຕ່ວ່າປີໜ້າເວລາເຮົາເອົາໄປເຄື່ອນຍ້າຍ ມັນຈະມີຂີ້ຝຸ່ນປຸ້ຍໆອອກມາ ເພາະວ່າເຮົາບໍ່ໄດ້ບຳບັດ ບໍ່ໄດ້ຮັກສາໃຫ້ຖືກວິທີຕາມຕົ້ນເລື່ອງຂອງເພິ່ນ. ອັນນີ້ກໍຄືຂະບວນການດຽວກັບເຫຼັກ ເຮົາອະນາໄມແລ້ວເຮົາເອົາມາບຳບັດດ້ວຍນ້ຳເນາະ ແລ້ວກໍຈະມາຕົກແຕ່ງ ຫຼັງຈາກນັ້ນເຮົາກໍມາຕົກແຕ່ງ ເອົາມາບຳບັດຮັກສາ. ຮູບຫົກເພິ່ນອັນແຕ່ງ ອັນນີ້ແມ່ນເປັນຜົງ ເປັນກາວເນາະ ເປັນກາວ. ແຕ່ວ່າປະເທດເຂົາເຈົ້າ ເຂົາເຈົ້າຈະບໍ່ປະວັດຖຸໃຫ້ມັນແຕກແລ້ວແຕກໄປເລີຍນະ. ເຂົາເຈົ້າຈະພະຍາຍາມຊອກຊິ້ນສ່ວນມາໃສ່ ເພື່ອວ່າ ແຕ່ບໍ່ໃຫ້ມັນຄື 100% ເນາະ. ເຂົາເຈົ້າຈະບໍ່ໃຫ້ມັນຄື 100%. ເຂົາເຈົ້າໃຫ້ຮູ້ເລີຍວ່າເຮົາຕົກແຕ່ງຂຶ້ນມາໃໝ່ນະ. ເຂົາເຈົ້າຈະບໍ່ປະວ່າມັນບິນແລ້ວໃຫ້ມັນບິນເລີຍ. ເຂົາເຈົ້າຈະພະຍາຍາມເພື່ອຕົກແຕ່ງມາໃຫ້ຄືນຂຶ້ນມາ. ອັນນີ້ ໃນສຸດທ້າຍເຮົາເບິ່ງເກືອບບໍ່ອອກເລີຍເນາະ ວ່າເຂົາເຈົ້າຕົກແຕ່ງ ຫຼັງຈາກເຂົາເຈົ້າບຳບັດອອກມາແລ້ວເປັນແບບນີ້ ທັງໆທີ່ມັນເສຍຫາຍຈຳນວນຫຼາຍເນາະ. ຫຼັງຈາກນັ້ນ ຂ້າພະເຈົ້າຍັງໄດ້ໄປສຶກສາເລື່ອງເຄື່ອງປັ້ນດິນເຜົາ ເຄື່ອງປັ້ນດິນເຜົາປະເພດນີ້ເນາະ. ຮຽນເລື່ອງເຄື່ອງປັ້ນດິນເຜົານີ້ກໍປະມານ 6 ເດືອນ ຕ້ອງໃຊ້ເວລາ ລົງທຶນເອງເນາະ. ຕອນຮຽນກໍລົງທຶນເອງ ຕ້ອງຊື້ອຸປະກອນເອງ ທຸກຢ່າງເອງ. ແຕ່ວ່າມາຢູ່ລາວ ຂ້າພະເຈົ້າກໍຍັງລົງທຶນເອງ. ຂ້າພະເຈົ້າເຮັດອັນນີ້ ຂ້າພະເຈົ້າກຳລັງເຮັດເປັນວິດີໂອ ແລ້ວກະເຮັດເປັນປຶ້ມ. ຂ້າພະເຈົ້າຊິເຮັດປຶ້ມກ່ຽວກັບການຕິດຈອດ. ຂ້າພະເຈົ້າກຳລັງເຮັດຢູ່ ແຕ່ວ່າຍັງບໍ່ໄດ້ເອົາອອກໄປເຜີຍແຜ່ ຍັງບໍ່ໄດ້ ກຳລັງເຮັດ ເພາະວ່າມາລົງທຶນ ມັນຕ້ອງໄດ້ລົງທຶນຫຼາຍ. ແຕ່ຖ້າວ່າມີການສຳມະນາເທື່ອຕໍ່ໄປເນາະ ຂ້າພະເຈົ້າກໍເຄີຍສະເໜີໃນທີ່ຫ້ອງການ ໃນທີ່ກົມແລ້ວວ່າ ຢາກມີການສະເໜີເລື່ອງນີ້ ເພື່ອວ່າຢາກເອົາເລື່ອງທີ່ວ່າການຕິດຈອດ ການບຳບັດ ການຮັກສາວັດຖຸປະເພດນີ້ມານຳສະເໜີ. ເພາະວ່າປະເພດນີ້ມັນໜ້າຈະງ່າຍກວ່າປະເພດເປັນໂລຫະ ແຕ່ວ່າມັນຕ້ອງໄດ້ໃຊ້ງົບປະມານຈຳນວນໜຶ່ງ ມັນຕ້ອງມີສີ ມີອຸປະກອນ ມີຫຼາຍໆຢ່າງເນາະ. ອັນນີ້ແມ່ນຂັ້ນຕອນການບຳບັດເນາະ. ແລ້ວມາເບິ່ງຕົວນີ້ຈະເຫັນແຈ້ງກວ່າເນາະ. ອັນນີ້ແມ່ນວັດຖຸ ຄືວັດຖຸທີ່ເຮົາຄົ້ນພົບ ສົມມຸດມັນແຕກເສຍຫາຍແບບນີ້ ເອົາມາພະຍາຍາມເພື່ອຕິດຈອດກາວ. ເຂົາເຈົ້າຕ້ອງແມ່ນຢຳ ເຂົາເຈົ້າຈຶ່ງໃສ່ກາວ ສະແດງວ່າຕ້ອງຊຳນານເປັນພິເສດເນາະ. ຄືປະເພດນີ້ນະ ເຮົາຕ້ອງຮັກສາລາຍລະອຽດໃຫ້ໄດ້ຫຼາຍທີ່ສຸດ. ຄືອັນນີ້ຈະເປັນພື້ນຜິວເດີມຂອງວັດຖຸເນາະ. ອັນນີ້ພື້ນຜິວເດີມ ອັນນີ້ພື້ນທີ່ເຮົາຕົກແຕ່ງ. ຖ້າວ່າມີລາຍບ່ອນໃດ ເຮົາຕ້ອງຂຶ້ນລາຍໃສ່ບ່ອນນັ້ນ. ຖ້າມີຮອຍຂີດບ່ອນໃດ ເຮົາຕ້ອງຂີດໃສ່ບ່ອນນັ້ນ. ແລ້ວສີນີ້ກໍສຳຄັນຫຼາຍ. ສີທີ່ຂ້າພະເຈົ້າເວົ້າເມື່ອກີ້ ມັນຈະເປັນຜົງ ອັນນີ້ມີຫຼາຍໆສີເນາະ. ສີນີ້ສຳຄັນຫຼາຍ ປະສົມກັບກາວ ເພື່ອວ່າຈະເອົາມາຕິດໃສ່ບ່ອນທີ່ວ່າງ. ຄືເກົາຫຼີເຂົາເຈົ້ານຳເຂົ້າຈາກຍີ່ປຸ່ນ ອັນນີ້ ຜົງນີ້ນະ ເພື່ອວ່າຈະເອົາມາຕົກແຕ່ງເດ້. ອັນນີ້ແມ່ນບ່ອນທີ່ເຮົາຕົກແຕ່ງເນາະ. ບ່ອນທີ່ວ່າມີຂີດ ເພິ່ນກໍຂຶ້ນຂີດໃສ່. ຂ້າພະເຈົ້າມາເຮັດຢູ່ລາວນະ ຂ້າພະເຈົ້າເອົາໄຫ ເອົາໂຖດອກໄມ້ມາທັບ ໄປຊື້ມາໃໝ່ໆເລີຍ ມາທັບ ມາທັບແລ້ວເອົາຖິ້ມສີ່ຫ້ານີ້ ເອົາຖິ້ມເພື່ອວ່າຈະໃຫ້ມັນເປັນຊ່ອງວ່າງແບບນີ້ ບໍ່ເອົາໝົດເນາະ ແລ້ວມາຕໍ່ຄືນ ແລ້ວເພື່ອຈະມາແປງບ່ອນນີ້ ເຮັດແນວໃດເພື່ອຈະໃຫ້ມັນດີຢູ່ບ່ອນນີ້. ຂ້າພະເຈົ້າເຮັດ ແລ້ວຕ້ອງເອົາສີມາໃສ່ ແຕ່ວ່າຂ້າພະເຈົ້າບໍ່ໄດ້ໃຊ້ອັນສີແບບນີ້ ຂ້າພະເຈົ້າໃຊ້ປູນປາສເຕີ ຄືຢູ່ຫໍພິພິທະພັນ ມື້ວານໄປຊົມເນາະ ເຫັນສອງສາມອັນທີ່ວ່າເພິ່ນໃສ່ປູນປາສເຕີ ແຕ່ວ່າຍັງເປັນສີຂາວຢູ່ ເພິ່ນບໍ່ໄດ້ລົງສີເນາະ ຍັງເປັນສີຂາວຢູ່ ເພິ່ນໃຫ້ຮູ້ເລີຍວ່າເພິ່ນບຳບັດແບບນັ້ນ. ແຕ່ວ່າຢູ່ອັນປະເທດເກົາຫຼີ ເຂົາເຈົ້າຈະບໍ່ປະໃຫ້ເປັນສີຂາວແບບນັ້ນ ຈະຕ້ອງມີການລົງສີ ການແຕ່ງ ແຕ່ວ່າບໍ່ໃຫ້ມັນເປັນສີເດີມເດ້ ເຮົາກໍເບິ່ງອອກໄດ້ວ່າມັນບໍ່ແມ່ນສີເດີມຂອງເພິ່ນເນາະ. ອັນນີ້ແມ່ນສີຕົກແຕ່ງຂຶ້ນມາໃໝ່ ຖ້າເປັນຮອຍຂີດ ເຮົາຂຶ້ນຮອຍຂີດໃສ່ເນາະ. ແລະອີກອັນໜຶ່ງກໍຄືວ່າ ມີແບບໜຶ່ງເນາະ ອັນນີ້ແມ່ນ ອັນນີ້ທີ່ເຮົາເບິ່ງຄືເຫັນຮ່ອງຮອຍແບບນີ້ ທີ່ວ່າເຮົາເອົາສີເມື່ອກີ້ແລ້ວເຮົາມາເຕີມໃສ່ເນາະ. ອັນນີ້ເປັນຮູບໜຶ່ງ ຮູບສອງ ຮູບສາມ ຮູບສີ່ເນາະ. ຂ້າພະເຈົ້າຈະໃຫ້ເບິ່ງຮູບສີ່ ຮູບສີ່ນີ້ການໃຊ້ປູນປາສເຕີ ຮູບສີ່ ຮູບທີສີ່ນີ້ການໃຊ້ປູນປາສເຕີ ເບີສີ່ໃຊ້ປູນປາສເຕີ. ອັນນີ້ບໍ່ແມ່ນເນາະ ອັນນີ້ບໍ່ແມ່ນ. ແລ້ວເຮັດແນວໃດເຮົາຊິຮັກສາຊ່ອງວ່າງນີ້ໄດ້? ເຂົາເຈົ້າໃຊ້ເຈ້ຍມັນ ໃຊ້ເຈ້ຍມັນໄປຂອບເອົາອັນ ຂອບວັດຖຸທີ່ວ່າມັນແຕກນະ ໄປຂອບເພື່ອແຕ້ມ ແຕ້ມແລ້ວມາຕັດຮູບຊົງຕາມນັ້ນ ແລ້ວມາຫຼໍ່ໃຫ້ເປັນແບບນີ້. ອັນນີ້ແມ່ນເປັນການບຳບັດແບບທີສອງ. ອັນນີ້ເປັນແບບທີໜຶ່ງ ຄືຂ້າພະເຈົ້າທົດລອງຢູ່ ອັນທີ່ມັກເຮັດແມ່ນເຮັດແບບນີ້ເນາະ. ແຕ່ແບບນີ້ຂ້າພະເຈົ້າບໍ່ມີວັດຖຸແບບນີ້ ບໍ່ມີອັນ ບ້ານເຮົາບໍ່ມີອັນນີ້ນະ ວ່າຊັ້ນຊະເນາະ. ແຕ່ຂ້າພະເຈົ້າໃຊ້ແຕ່ປູນປາສເຕີເຮັດເດ້ ທີ່ເຂົາເຈົ້າເຮັດ. ເຈົ້າໄປຄອບເອົາອັນນີ້ ເອົາເຈ້ຍມັນໄປຄອບເອົາ ຄືເວລາເຮົາແຕ້ມວັດຖຸຫັ້ນນະ ເວລາເຮົາແຕ້ມວັດຖຸ ເຮົາໃຊ້ເຈ້ຍມັນແປະເຂົ້າເພື່ອແຕ້ມວັດຖຸເນາະ ຈະເປັນແບບນີ້ ແລ້ວເອົາມາຄອບ ແລ້ວເພື່ອເອົາມາເປັນແບບນີ້ ເພື່ອຈະຮັກສາສ່ວນນີ້ ເພື່ອຈະຮັກສາສ່ວນນີ້ ເຮັດແນວໃດເພື່ອຈະຮັກສາໃຫ້ມັນໄດ້ສ່ວນນີ້ ເຮົາຕ້ອງຈຳລອງຂຶ້ນມາ. ຂ້າພະເຈົ້າເຮັດຫຼາຍຮອບອັນນີ້ ແຕ່ວ່າຍັງເຮັດເປັນວິດີໂອຢູ່ ເຮັດເປັນວິດີໂອເພື່ອວ່າຊິຕັດຕໍ່ ແລ້ວກໍຈະເຮັດເປັນປຶ້ມອອກມາ ເຮັດແຕ່ລະຂັ້ນຕອນ ແຕ່ລະຂັ້ນຕອນ ກຳລັງຖ່າຍຮູບ ເຮັດ ແຕ່ວ່າຢູ່ຫ້ອງການກໍຄືຫຼາຍໆຄົນຮູ້ເນາະວ່າຫ້ອງການແຄບ ສະຖານທີ່ບໍ່ອຳນວຍປານໃດ ຂ້າພະເຈົ້າເຮັດຢູ່ເຮືອນ ເວລາວ່າງເສົາອາທິດ ເຮັດທຸກມື້ ເຮັດທຸກມື້ ຖ້າມີເວລາວ່າງກໍຈະມາສືບຕໍ່ ກໍເປັນເລື່ອງ ເປັນເລື່ອງ ຄ່ອຍໆ ຄ່ອຍໆເຮັດໄປເນາະ. ອັນນີ້ແມ່ນເຮັດແນວໃດເຮົາຊິໄດ້ສ່ວນນີ້ເນາະ. ຫຼັງຈາກເພິ່ນເຮັດ ເພິ່ນໄປລອງມາແລ້ວ ສ່ວນນີ້ນີ້ ຖາມວ່າຄືບໍ່? ບໍ່ຄືເນາະ. ຖາມວ່າຄືບໍ່? ບໍ່ຄື. ອັນນີ້ແມ່ນເປັນປະເທດທີ່ວ່າເຂົາເຈົ້າພັດທະນາ ເຂົາເຈົ້າເຮັດເປັນປົກກະຕິ ເຮັດເປັນເລື່ອງປົກກະຕິ ເຂົາເຈົ້າເລີຍງ່າຍຕໍ່ການຮັກສາ ຕໍ່ການບຳບັດ ແລ້ວກໍຕໍ່ການທີ່ວ່າ ງ່າຍໆ ເຂົາບໍ່ໄດ້ຄິດວ່າວັດຖຸນັ້ນຈະເສຍຫາຍຫຼືບໍ່ເສຍຫາຍ ເຂົາເຈົ້າພ້ອມທີ່ຈະສ່ຽງເນາະ. ຄືຢູ່ບ້ານເຮົາຫຼາຍໆ ຄືຍົກຕົວຢ່າງຢູ່ຫ້ອງການ ຂ້າພະເຈົ້າເຄີຍຢາກຮັກສາທີ່ວ່າວັດຖຸແທ້ນະ ເຄີຍຢາກຮັກສາ ແຕ່ວ່າໃຈໜຶ່ງກໍຢ້ານມັນເສຍຫາຍ ຂ້າພະເຈົ້າເລີຍພະຍາຍາມເອົາວັດຖຸໃໝ່ມາເຮັດ ມາເຮັດແລ້ວເພື່ອຈະເອົາໄປທົດລອງໃຫ້ເພິ່ນເບິ່ງວ່າເຮົາສາມາດຮັກສາໄດ້ ໂດຍທີ່ວ່າຖ້າວັດຖຸແທ້ເຮົາກໍສາມາດຮັກສາໄດ້ ເພື່ອຄວາມຊຳນານ ຂ້າພະເຈົ້າເລີຍຈຶ່ງພະຍາຍາມລອງຫຼາຍໆຮອບເນາະ. ອັນນີ້ແມ່ນທີ່ວ່າເຮັດຕອນຢູ່ເກົາຫຼີເນາະ. ມາຮອດນີ້ກໍບົດເຮົາກໍໝົດແລ້ວເນາະ. ອັນນີ້ກໍເປັນປະສົບການທີ່ວ່າຂ້າພະເຈົ້າໄປສຶກສາມາເນາະ ແລະເປັນປະເທດທີ່ວ່າເຂົາເຈົ້າພັດທະນາແລ້ວ ເຂົາເຈົ້າມີການຮັກສາບຳບັດແນວໃດ. ບາງທີຫຼາຍໆທ່ານຢູ່ນີ້ອາດຈະບໍ່ເຂົ້າໃຈ ຫຼືວ່າ ເພາະວ່າມັນຕ້ອງເນັ້ນເລື່ອງປະຕິບັດຕົວຈິງ. ອັນນີ້ຕ້ອງມານັ່ງອະທິບາຍ ແລ້ວກໍນັ່ງຕິດ ນັ່ງຈອດ ນັ່ງເຮັດໄປດ້ວຍກັນ. ແຕ່ວ່າອັນນີ້ເຮົາມາເວົ້າ ມັນຄ້າຍໆເປັນທິດສະດີ ເປັນການເລື່ອງນຳສະເໜີເນາະ. ແຕ່ຖ້າວ່າທ່ານໃດມີຄວາມສົນໃຈ ຫຼືວ່າຢາກຖາມຫຼາຍໆຢ່າງ ທີ່ວ່ານອກຈາກບົດຮຽນມື້ນີ້ ຫຼືວ່າຖາມເລື່ອງອື່ນເນາະ. ແຕ່ວ່າມື້ນີ້ກໍມີແຕ່ເລື່ອງປະເພດໂລຫະ ແລ້ວກໍປະເພດເຄື່ອງປັ້ນດິນເຜົາເລັກໆນ້ອຍໆ ທີ່ວ່າຂ້າພະເຈົ້າມາ. ແຕ່ວ່າເລື່ອງບົດອາດຈະບໍ່ສົມບູນປານໃດ ເພາະວ່າສຸກເສີນເນາະ. ຫົວໜ້າຫາກໍມາບອກມື້ວານມື້ຊືນນີ້ວ່າຕ້ອງຂຶ້ນ ກໍເລີຍຕ້ອງມາຟ້າວເຮັດ ເພາະວ່າກ່ອນໜ້ານັ້ນກໍບໍ່ໄດ້ຕຽມຕົວເລີຍເນາະ. ແຕ່ຖ້າທ່ານໃດມີຄຳຖາມ ຫຼືວ່າສົນໃຈກໍຂໍຮຽນເຊີນເນາະ. ໄດ້ເນາະ. ການໃຊ້ນ້ຳບຳບັດນີ້ນະ ໃຊ້ອາທິດລະເທື່ອ ເຮົາໃຊ້ທຸກຄັ້ງສະເໝີ ສະເໝີເນາະ. ສະເໝີຄືວ່າ ແບບເຮົາຢາກຮູ້ວ່າ ຖ້າເຮົາໃຊ້ນ້ຳຢາໜ້ອຍຫຼືຫຼຸດລົງນະ ບາງທີມັນອາດຈະບໍ່ເຮັດປະຕິກິລິຍາ. ສະນັ້ນຕ້ອງໃຊ້ໃນປະລິມານທີ່ວ່າສ່ຳກັນຕະຫຼອດ. ເພາະວ່າຖ້າເຮົາໃຊ້ຈຳນວນໃດຈຳນວນໜຶ່ງຫຼຸດລົງນະ ມັນຈະບໍ່ເຮັດໃຫ້ປະຕິກິລິຍາເພື່ອບຳບັດວັດຖຸນັ້ນ ເພາະວ່າເຮົາຕັ້ງໄວ້ລະດັບນີ້ ເຮົາຕ້ອງເອົາໄປລະດັບນີ້ ຈົນກວ່າມັນຫາກຊິກັດຮ່ອນໄປເອງ ມັນຫາກຊິພັດທະນາໄປເອງຕາມເນື້ອຂອງວັດຖຸທີ່ວ່າເຮົາບຳບັດໄປ. ເພາະວ່າວັດຖຸເວລາມັນເຮັດປະຕິກິລິຍາກັນເນາະ ມັນຈະຄ່ອຍລົດລະດັບຕາມລຳດັບຂອງວັດຖຸເລີຍເນາະ. ເຮົາຕ້ອງໃຊ້ປະລິມານສ່ຳນີ້ຕະຫຼອດ ເພາະວ່າໃນຖັງບຳບັດເນາະ ໃນຖັງບຳບັດຄືກັນ ເຮົາຕ້ອງໃຊ້ປະລິມານເດີມ ເພາະວ່ານ້ຳມັນຈະລົດລົງເອງ. ວັດຖຸທີ່ວ່າປະລິມານທີ່ເຮົາເອົາໃສ່ ປະລິມານເຮົາໃສ່ ມັນຈະຫຼຸດລົງເອງຕາມລະດັບຂອງວັດຖຸເລີຍ ເພາະວ່າມັນຄ່ອຍກັດຮ່ອນຕາມລຳດັບລົງເລີຍ ມັນຈະເຮັດປະຕິກິລິຍາໃຫ້ເຮົາເອງ ອັນນີ້ເນາະ. ເຂົ້າໃຈຢູ່ບໍ່? ຄັນວ່າຂ້າພະເຈົ້າເວົ້າໄວໜ້ອຍໜຶ່ງກໍທ້ວງໄດ້ເນາະ ເປັນຄົນມັກເວົ້າໄວໜ້ອຍໜຶ່ງ. ມີຫຍັງຢູ່ເນາະ? ອີກຄຳຖາມໜຶ່ງເນາະ ຢາກຖາມວ່າ ເປັນຫຍັງເຮົາຕ້ອງເຄືອບພາລາລອຍ ເວລາເຮົາບຳບັດມາແລ້ວ? ເປັນຫຍັງເຮົາຈຶ່ງເຄືອບພາລາລອຍເນາະ? ການເຄືອບພາລາລອຍນີ້ໄວ້ກັນ ອັນໜຶ່ງກໍຄືກັນມ້ຽນ ກັນມ້ຽນທີ່ຈະເກີດອີກ. ຄືວັດຖຸທີ່ວ່າທາງກົມມາມອບໃຫ້ທາງຫໍພິພິທະພັນ ສ່ວນຫຼາຍມັນຈະເຄືອບພາລາລອຍ ເພາະວ່າການເຄືອບພາລາລອຍນີ້ນະ ຖ້າວ່າເຮົາບຳບັດແລ້ວນະ ການເຄືອບພາລາລອຍມັນຈະຢູ່ແບບນີ້ຕະຫຼອດໄປ. ແຕ່ຖ້າວ່າເຮົາຍັງບໍ່ໄດ້ບຳບັດ ເອົາມາເຄືອບພາລາລອຍ ເຫັນບໍ່? ບາງວັດຖຸທີ່ຢູ່ໃນຫໍພິພິທະພັນ ຫຼືບາງປະເທດເນາະ ບາງອັນຍັງມີຝຸ່ນອອກ ເພາະວ່າເຮົາບໍ່ໄດ້ບຳບັດ ເຮົາບໍ່ໄດ້ເອົາອອກຈົນໝົດ ແລ້ວເຮົາມາເຄືອບພາລາລອຍຕັນ. ແລ້ວຖ້າວ່າພາລາລອຍນີ້ເຮົາຕ້ອງໄດ້ ຖ້າເຮົາບໍ່ໄດ້ບຳບັດນີ້ ເຮົາຕ້ອງໄດ້ເຄືອບ ຕ້ອງໝັ່ນໄປເບິ່ງ ແລ້ວຮອດເວລາຕ້ອງໄດ້ເຄືອບ ບໍ່ແມ່ນວ່າເຄືອບເທື່ອດຽວແລ້ວແລ້ວ ຕ້ອງໝັ່ນເບິ່ງເວລາຂອງວັດຖຸ ຖ້າວ່າວັດຖຸຕົວນັ້ນມັນເລີ່ມມີຝຸ່ນ ເລີ່ມມີລະອອງອອກມາ ຕ້ອງໄປເຄືອບອີກອັນໜຶ່ງເນາະ. ອັນການເຄືອບພາລາລອຍນີ້ມັນສຳຄັນຫຼາຍ ຖ້າວ່າເຮົາບຳບັດແລ້ວ ແຕ່ຖ້າວ່າບໍ່ບຳບັດແລ້ວເນາະ ມັນຈະເສຍຫາຍ ມັນຈະມີການຄຸອອກມາທຸກໆຄັ້ງ. ເຫັນບໍ່ ເວລາຫຼາຍໆຄົນເຄື່ອນຍ້າຍວັດຖຸ ຄືເຮົາເອົາວັດຖຸມາມອບ ກະມີຝຸ່ນອອກມາຕະຫຼອດເນາະ. ເຂົ້າໃຈບໍ່? ໂດຍ ຂໍອະນຸຍາດຕື່ມໜ້ອຍໜຶ່ງເນາະ. ອັນສະໄລກັບພື້ນນະ ທີ່ວ່າ ບໍ່ ຕົວກັບຕົວເຮົາເອງ ກັບອີກ ກັບອີກ ທີ່ວ່າປ່ຽນນ້ຳເນາະ ປ່ຽນນ້ຳອາທິດລະໜຶ່ງຄັ້ງນະ. ໂດຍ. ປ່ຽນນ້ຳອາທິດລະໜຶ່ງຄັ້ງ ໂດຍທີ່ວ່າປັບນ້ຳຂຶ້ນໄປໃຫ້ເປັນ 60 ອົງສາ. ຕົວນີ້ເຮົາຕ້ອງໄດ້ໃຊ້ແບບໃດ? ໃຊ້ແບບເຕົາອົບ ຫຼືວ່າໃຊ້ແບບໃດ? ແມ່ນ. ປັບອຸນຫະພູມນ້ຳຂຶ້ນມາໄດ້. ແມ່ນ ເພາະວ່າເຂົາເຈົ້າມີເຕົາ ມີຖັງນະ ມີຖັງ ມີເຕົາ ມີຕູ້ບຳບັດ. ເຮົາເອົາວັດຖຸທີ່ໃສ່ນີ້ແລ້ວເອົາໄປລົງໃນຖັງ ເພື່ອວ່າມັນເຮັດຂະບວນການຢູ່ໃນນັ້ນ ໃນຖັງບຳບັດ ເພິ່ນຈະເຮັດຂະບວນການຂອງເພິ່ນເອງ. ເຮົາບໍ່ມີຖັງແບບນັ້ນ ມັນຈະຍາກຢູ່ບ່ອນວ່າເຮົາບໍ່ມີຖັງ ເຮົາບໍ່ມີຕູ້ທີ່ວ່າຈະບຳບັດ. ຄືສ້າງໃຫ້ອຸນຫະພູມມັນເພີ່ມເນາະ. ແມ່ນ. ອຸນຫະພູມຂອງນ້ຳ ມັນຕ້ອງມີອຸນຫະພູມ ເພາະວ່າມັນເຄື່ອງໄຟຟ້າເນາະ ມັນຕ້ອງຕັ້ງອຸນຫະພູມຢູ່ປະມານ 60 ອົງສາ ເພື່ອໃຫ້ນ້ຳນີ້ຈະອຸ່ນຢູ່ຕະຫຼອດເວລາ ເພາະວ່າເພິ່ນຈະບຳບັດນະ ຄືເອົາມາລ້າງໄປທຸກຄັ້ງ ມັນຕ້ອງມີ ນ້ຳມັນຈະເປັນນ້ຳອຸ່ນເນາະ ນ້ຳທີ່ວ່າຄ້າຍໆຄືມັນຕົ້ມຢູ່ຕະຫຼອດເວລາ ຕົ້ມບຳບັດຢູ່ຕະຫຼອດ. ບ້ານເຮົາກໍສາມາດເຮັດໄດ້ແລ້ວຊັ້ນເນາະ. ແມ່ນ. ຄືຖັງຕົວນີ້ເຈົ້າໃຊ້ຖັງແບບໃດ? ໃຊ້ຖັງແບບ ອັນນີ້ຖັງພລາສຕິກທຳມະດາ. ພລາສຕິກເນາະ. ໂດຍ ແມ່ນແຫຼະ. ແຕ່ວ່າສຳຄັນຄືວ່າເຮົາບໍ່ມີອຸປະກອນເຄື່ອງທີ່ທັນສະໄໝທີ່ວ່າຈະຕ້ອງເອົາມາບຳບັດ. ຖາມວ່າຄືປະເທດເຮົາເນາະ ອັນນີ້ແມ່ນຕົວຢ່າງທີ່ວ່າໄປສຶກສາເນາະ ແລ້ວຄືປະເທດເຮົາບໍ່ມີຈັ່ງຊີ້ ແລ້ວເວລາທີ່ເຮົາຄົ້ນພົບປະເພດພວກໂລຫະຈັ່ງຊີ້ ແລ້ວເຮົາມີຂະບວນການໃດທີ່ເຮົາເຮັດຢູ່ປັດຈຸບັນນີ້? ຄືປັດຈຸບັນນີ້ເນາະ ຄືປັດຈຸບັນນີ້ເວລາເຮົາພົບວັດຖຸ ຄືວັດຖຸຫຼັກໆ ຄືພວກຂ້າພະເຈົ້າມັກໄປເຮັດຢູ່ບໍ່ທອງຄຳເຊໂປນເນາະ ເປັນປະເພດເຄື່ອງເຫຼັກເຄື່ອງທອງ ເປັນປະເພດເຄື່ອງປະດິດເຮົາ ຍົກຕົວຢ່າງຄືປະເພດອັນໂລຫະ ເຮົາຈະເອົາມາລ້າງກໍຄື ຫຼັງຈາກເຮົາຈະເອົາມາເບິ່ງວັດຖຸກ່ອນວ່າວັດຖຸນັ້ນເສຍຫາຍໜ້ອຍ ຫຼື ເສຍຫາຍຫຼາຍປານໃດ ແລ້ວເຮົາກໍຈະມາລ້າງດ້ວຍນ້ຳເຫຼົ້າ 90 ນ້ຳແອລກໍຮໍ ຖ້າວ່າລ້າງດ້ວຍນ້ຳເຫຼົ້າ 90 ແອລກໍຮໍແລ້ວເນາະ ແລ້ວເອົາມາຕາກ ແຕ່ວ່າຕ້ອງຕອນລ້າງເຮົາຕ້ອງອະນາໄມ ອະນາໄມເພື່ອວ່າເອົາຂີ້ໝ້ຽງ ເອົາສິ່ງທີ່ເປື້ອນເປື້ອນໃນທີ່ວັດຖຸອອກຈົນໝົດເນາະ. ຄິດວ່າເມື່ອປະໃຫ້ມັນແຫ້ງສົມບູນແລ້ວ ຄິດວ່າ ເພາະວ່າເຮົາບໍ່ມີຂະບວນບຳບັດແບບນີ້ ຢູ່ບ້ານເຮົາຍັງບໍ່ມີຂະບວນບຳບັດແບບນີ້ ແຕ່ວ່າແບບພື້ນໆ ແບບພື້ນຖານ ຂັ້ນຕອນພື້ນຖານນີ້ແຫຼະ ເອົາວັດຖຸອອກມາ ແລ້ວບຳບັດ ແລ້ວຮັກສາດ້ວຍເອົານ້ຳເຫຼົ້າ 90 ລ້າງສະອາດຮຽບຮ້ອຍແລ້ວ ເຮົາກໍມາເຄືອບດ້ວຍພາລາລອຍເນາະ. ຢູ່ບ້ານເຮົາກໍເຄືອບດ້ວຍພາລາລອຍນີ້ຄືກັນ ພາລາລອຍນີ້ເນາະ ຢູ່ບ້ານ ລ້ວເຮົາກໍໃຊ້ຝານີ້ຄືກັນ ເຄືອບ. ການເຄືອບນີ້ແມ່ນກັນຂີ້ໝິ່ນ ກັນຂີ້ໝ້ຽງເບື້ອງຕົ້ນວ່າຊັ້ນນະ ເພາະວ່າເຮົາບໍ່ມີຂະບວນ ເຮົາຍັງບໍ່ມີຂະບວນ ເຮົາບໍ່ມີອຸປະກອນ. ອັນນີ້ຜ່ານມາຂ້າພະເຈົ້າກໍໃຊ້ແບບນັ້ນ ຈົນວ່າຫັນໄປຮຽນຢູ່ປະເທດເພິ່ນເນາະ ຈຶ່ງເຂົ້າໃຈວ່າ ອໍ ປະເທດທີ່ວ່າເພິ່ນພັດທະນາແລ້ວ ເຂົາເຈົ້າໃຊ້ຂະບວນການ ແລ້ວເຂົາເຈົ້າບໍ່ໄດ້ໃຊ້ເວລານ້ອຍໆ ເຂົາໃຊ້ເປັນເວລາຍາວນານ ເພື່ອຈະຮັກສາວັດຖຸໃດວັດຖຸໜຶ່ງ. ຢູ່ບ້ານເຮົານີ້ເປັນແບບນັ້ນ. ເຈົ້າ ຂໍອະນຸຍາດຖາມບໍ່? ເພາະວ່າຢູ່ບ້ານເພິ່ນນັ້ນກະໃຊ້ເຕົາອົບຫັ້ນນະເນາະ ແຕ່ວ່າຢູ່ບ້ານເຮົານີ້ມັນບໍ່ມີເຕົາອົບ ແລ້ວເຮົາຊິມີວິທີການແນວອື່ນບໍ່ຫັ້ນນະ? ແລ້ວກະຄຳຖາມທີສອງ ກ່ຽວກັບການລະລາຍຂີ້ໝ້ຽງນີ້ນະ ປົກກະຕິແລ້ວເຮົາຈະໃຊ້ກົດ ແລ້ວກະໃຊ້ປະຈຸໄຟຟ້າ ທີ່ວ່າມັນງ່າຍ ມັນໄວຫັ້ນນະ ແລ້ວກະສະອາດດີຫັ້ນນະເນາະ. ແລ້ວຢາກຮູ້ວ່າບ້ານເພິ່ນນັ້ນເພິ່ນໃຊ້ບໍ່ຫັ້ນນະ? ເພາະວ່າຕາມຮ້ານແປງລົດເກົ່າວ່າຊັ້ນຊະ ເພິ່ນຈະໃຊ້ວິທີນີ້ດີທີ່ສຸດ ແລ້ວກະເອີ້ນວ່າຂີ້ໝ້ຽງຫັ້ນ ຄືວ່າເບິດຫັ້ນແຫຼະ. ແລ້ວກະຄຳຖາມທີສາມ ການໃຊ້ປູນພລາສເຕີນັ້ນ ຂໍ້ທີໜຶ່ງ ເພິ່ນໃຊ້ເຕົາອົບຫັ້ນນະເນາະ ຢູ່ບ້ານເຮົາອັນບໍ່ມີ ເຮົາຈະມີວິທີອື່ນບໍ່ເນາະ ເພື່ອເຮັດໃຫ້ມັນແຫ້ງຫັ້ນນະ? ໂດຍຄຳຖາມທີສອງວ່າ ການແຊ່ກົດຢູ່ອັນຕາມໂຕນີ້ຫັ້ນຈະແຊ່ແລ້ວກະປະໄວ້ທຳມະດາເນາະ ແຕ່ວ່າຢູ່ ຄືວ່າການລະລາຍຂີ້ໝ້ຽງທີ່ງ່າຍຫັ້ນນະ ໄວຫັ້ນ ເພິ່ນຈະມີການຕໍ່ປະຈຸໄຟຟ້າໃສ່ ຄວາມໝາຍວ່າໃຊ້ແຊ່ກົດ ແລ້ວກະໃຊ້ໄຟຟ້າຂ້າຂີ້ໝ້ຽງຫັ້ນນະເນາະ ແລ້ວບ້ານເພິ່ນນັ້ນເພິ່ນໃຊ້ບໍ່ຫັ້ນນະ? ຄຳຖາມທີສາມ ການໃຊ້ປູນນັ້ນ ການໃຊ້ປູນພລາສເຕີນັ້ນແມ່ນ ການໃຊ້ງານຂອງມັນຫັ້ນໄດ້ດົນບໍ່? ໃຊ້ໄດ້ດົນເທົ່າກັບວັດຖຸຕົວເກົ່າຫັ້ນບໍ່? ເຈົ້າ ຂອບໃຈ. ຂອບໃຈເນາະ. ຄືການໃຊ້ເຕົາອົບເພື່ອບຳບັດຂີ້ໝ້ຽງເນາະ ເພາະວ່າຢູ່ບ້ານເຮົາມັນບໍ່ມີເຕົາອົບ ບໍ່ມີຂະບວນການນີ້ວ່າຊັ້ນຊະ. ຜ່ານມາທີ່ວ່າພວກຂ້າພະເຈົ້າ ອັນນີ້ພື້ນຖານເນາະ ວ່າການຂອງບູຮານທາງເຕັກໂນໂລຈີເຮັດແນວໃດຜ່ານມາ ຄືປະເພດເຫຼັກນີ້ນະ ຢູ່ບໍ່ທອງຄຳເຊໂປນ ຈະພົບປະເພດຈົກ ສຽມ ແລ້ວກະມີດ ມີດຈຳນວນຫຼາຍ. ຖາມວ່າເປັນຂີ້ໝ້ຽງບໍ່? ຫຼາຍ ຂີ້ໝ້ຽງ. ເອົາມາແລ້ວ ເອົາມາອະນາໄມຮັກສາໄວ້ 4-5 ເດືອນຜ່ານໄປ ຄຸ ຫຼາຍໆທ່ານອາດຈະເຫັນເນາະ ເວລາປະເພດເຄື່ອງເຫຼັກເຮົາຖ້າປະໃນດິນ ຫຼືປະຢູ່ໃສມັນດົນເນາະ ມັນຈະເປັນຂີ້ໝ້ຽງ ເປັນເກັດເປັນເກັດອອກມາເນາະ. ຈະເປັນແບບນັ້ນເນາະ. ແຕ່ວ່າຄືສ່ວນຫຼາຍຢູ່ເຮັດພື້ນຖານທີ່ວ່າການທີມງານຂອງເຮົາຈະເຮັດ ຄືຈະເອົາມາບຳບັດແບບນັ້ນ ຮັກສາແບບນັ້ນ ຈະເອົາມາແຊ່ນ້ຳມັນ ນ້ຳມັນມາລະຄາຍ. ມັນຈະມີນ້ຳມັນປະເພດໜຶ່ງທີ່ວ່າແຊ່ ຄືບໍ່ແນ່ໃຈວ່າທາງຫໍພິພິທະພັນເຮົາໄດ້ຮັບຫຼືບໍ່ ວັດຖຸທີ່ວ່າພວກຂ້າພະເຈົ້າໄດ້ແຊ່ນ້ຳມັນແລ້ວເອົາມາມອບໃຫ້ເນາະ. ຈະເອົາວັດຖຸຫັ້ນໄປແຊ່ນ້ຳມັນບຳບັດໄວ້ ແຕ່ວ່າການແຊ່ນ້ຳມັນນັ້ນ ຖາມວ່າໄດ້ຜົນ 100% ບໍ່? ມັນກໍຍັງບໍ່ປານນັ້ນເນາະ ເພາະວ່າມັນເປັນການອະນຸລັກຂັ້ນຕົ້ນ ຂັ້ນພື້ນຖານ ເພາະວ່າເຮົາບໍ່ໄດ້ເອົາຂີ້ໝ້ຽງອອກຈົນໝົດ ເຮົາພຽງແຕ່ວ່າອະນາໄມຜິວເຜີນແລ້ວເອົາໄປແຊ່ ເອົາໄປແຊ່ແລ້ວມັນກໍຍັງມີການຄຸອອກເລັກໆນ້ອຍໆ ແຕ່ວ່າວັດຖຸນັ້ນມັນຈະເປັນນ້ຳມັນ ເປັນມັນ ແລ້ວຫຼັງຈາກນັ້ນເຮົາເອົາອອກມາຮັກສາປະໄວ້ ແລ້ວມັນຈະເປັນສີມັນ ມັນຄ້າຍໆແບບເຮົາເອົານ້ຳມັນໄປເຄືອບ ແລ້ວມັນກໍຈະຮັກສາແບບນັ້ນ ມັນຈະບໍ່ເຮັດໃຫ້ເນື້ອມັນແຫ້ງ ແລະ ຈະບໍ່ເຮັດໃຫ້ມັນຄຸອອກວ່າຊັ້ນຊະ. ອັນນັ້ນເປັນອັນການຮັກສາຂັ້ນຕົ້ນເນາະ. ຄືຄຳຖາມນີ້ກໍຄ້າຍໆຄືຕອນປີກາຍປີກ່ອນ ຂ້າພະເຈົ້າໄປເວົ້າຢູ່ແຂວງອຸດົມໄຊ ມີຫຼາຍ ມີຫໍພິພິທະພັນທີ່ວ່າເພິ່ນເຮັດຫ້ອງມີເຊື້ອເນາະ ເພິ່ນມີເຄື່ອງລະເບີດຫຼາຍ ມີເຄື່ອງເປັນປະເພດປືນປະເພດນີ້ ເພິ່ນວ່າເອົາໄປວາງສະແດງແລ້ວຂີ້ໝ້ຽງຕົກຄຸຄຸຄະລົງ ແລ້ວຈະຄວນຮັກສາແບບໃດ? ກໍເລີຍແນະນຳວິທີເພິ່ນວ່າເຮົາຕ້ອງໃຊ້ນ້ຳມັນ ນ້ ນ້ຳມັນມາລາໄຄ. ແຕ່ນ້ຳມັນນີ້ເນາະ ມີຢູ່ ຕ້ອງ ມັນແພງວ່າຊັ້ນຊະ ຕ້ອງໃຊ້ ຄືພວກຂ້າພະເຈົ້າເຮັດ ມັນໃຊ້ງົບປະມານຂອງບໍລິສັດຢູ່ໂພນທອງຄຳເຊໂປນ ທີ່ວ່າເພິ່ນມີການຊ່ວຍເຫຼືອ ໄປໃຊ້ນ້ຳມັນນີ້ເນາະ. ອັນນີ້ແມ່ນເປັນພື້ນຖານຂອງຢູ່ບ້ານເຮົາວ່າຊັ້ນຊະ ທີ່ວ່າເຮົາບໍ່ມີເຄື່ອງບຳບັດ ຫຼືບໍ່ມີຂະບວນການວ່າຊັ້ນເນາະ. ແລ້ວອັນຂໍ້ສອງກໍຄືວ່າການໃຊ້ກົດແຊ່ ຄືເພິ່ນວ່າຢູ່ຮ້ານແປງລົດທົ່ວໄປທີ່ວ່າເຂົາເຈົ້າ ເວລາເຄື່ອງມ້ຽນເນາະ ຈະມາໃສ່ກັບກົດ ແລ້ວມັນຈະແຕກອອກງ່າຍ ແລ້ວມັນຈະຂາວຈົວະເລີຍເນາະ ບາງອັນເນາະ ມັນຈະຂາວຈົວະເລີຍ. ສະນັ້ນ ຕົວນີ້ໃຊ້ບໍ່ໄດ້ເນາະ ເພາະວ່າຖ້າເຮົາເຮັດແບບນັ້ນ ວັດຖຸເຮົາຈະເສຍຫາຍ ແລ້ວກໍຫຼັກຖານທາງປະຫວັດສາດທີ່ວ່າເຮົາຄວນກວດເບິ່ງລາຍລະອຽດຂອງວັດຖຸ ມັນຈະເສຍຫາຍ ເຮັດໃຫ້ເຮົາເສຍຫາຍໄດ້ເນາະ. ແລ້ວການໃຊ້ຝຸ່ນປາສເຕີນີ້ ມັນສາມາດໃຊ້ໄດ້ດົນບໍ່? ໃຊ້ໄດ້ດົນເນາະ ຄືມັນໃຊ້ໄດ້ຕາມອາຍຸການຂອງວັດຖຸ ຖ້າເຮົາບໍ່ເອົາໄປກະທົບ. ເພາະວ່າອັນນີ້ເຄີຍຖາມອາຈານທີ່ປຶກສາຢູ່ຕອນໄປຮຽນ ລາວວ່າ ອາຈານ ຖ້າເຮົາໃຊ້ຝຸ່ນປາສເຕີນີ້ເຮັດໃດ? ແຕ່ເພິ່ນວ່າມັນຈະແຕກງ່າຍ ແຕ່ວ່າເຮົາຕ້ອງບໍ່ໄປເຮັດໃຫ້ມັນຖືກກະທົບກັບອັນວັດຖຸນີ້ ເພາະວ່າມັນຈະແຕກ ຄືປະເພດໄຫເນາະ ສົມມຸດເຮົາຕັ້ງ ເຮົາອະນຸລັກຮັກສາໄວ້ແລ້ວເຮົາຕັ້ງ ແລ້ວມີມື້ໃດມື້ໜຶ່ງມັນຕົກ ແນ່ນອນແຕກ. ອັນນີ້ກໍຈະແຕກ ມັນຄ້າຍໆ ອັນຝຸ່ນປາສເຕີນີ້ນະ ເວລາຄົນເຮົາ ເວົ້າງ່າຍໆ ເວລາແຂນຫັກຂາຫັກ ແລ້ວເພິ່ນອັນໂອບແປ້ງນະ ຈະແປ້ງດຽວກັນນີ້ແຫຼະ ແລ້ວມັນຈະແຕກຫັກງ່າຍເນາະ. ສະນັ້ນເຮົາຕ້ອງຄວນລະວັງ ຖ້າເຮົາມີການຂະບວນການອະນຸລັກແບບນີ້ ຖ້າຈະໃຫ້ມັນແຕກໂດຍທຳມະຊາດຂອງມັນເອງ ໜ້າຈະແຕກຍາກ ແຕ່ຖ້າວ່າເຮົາມີການຂະບວນການອະນຸລັກຮັກສາດີໆ ມັນຈະບໍ່ແຕກເນາະ. ເຂົ້າໃຈເນາະ. ເຈົ້າ ມີຄຳຖາມອີກບໍ່ເຈົ້າ? ເຈົ້າ. ຂໍອະນຸຍາດເນາະ ຄຳຖາມ ຄືເຫັນການອະນຸລັກເຫຼັກເນາະ ແນ່ນອນເຫຼັກຂອງຜູ້ມີງົບປະມານກໍໃຊ້ໂດຍປະດຸດປະຖານເນາະ ຖ້າວ່າມີງົບປະມານເຮົາຕ້ອງໄດ້ໃຊ້ເນາະ. ອັນຄຳທີ່ວ່າປາລາລອຍ ເກືອບປາລາລອຍ ເກືອບປາລາລອຍ ມັນ ບາງຄົນຮູ້ບໍ່ວ່າມັນຫຍັງແອລຄາລອຍເນາະ ການເກືອບອັນເຄມີຕົວນີ້ນະ ແລ້ວຢາກໃຫ້ອະທິບາຍສູ່ນັກວິຊາການທີ່ມາຮ່ວມສະພາກ່ອນນະ ເຮົາເກືອບປາລາລອຍດ້ວຍທອງແດງເນາະ ເຮົາຕ້ອງ ໜຶ່ງ ສ່ວນປະສົມມັນມາຈາກຫຍັງແດ່ເນາະ ອັນປາລາລອຍນະ ມັນເກືອບວ່ານ້ຳມັນເນາະ ນ້ຳມັນທີ່ເວົ້າມາ ມັນຄືໝາກອ້ອຍ ໝາກອ້ອຍຄືນ້ຳມັນປາສະຫຼາມ ກໍເພິ່ນທີ່ເວົ້າມາ ນ້ຳມັນປາສະຫຼາມ ນັກສຳມະນາກອນກໍເຂົ້າໃຈ ເຮົາຊື້ແພງ ເຮົາຊື້ບໍ່ໄດ້ ຊື້ຍາກເນາະ ເຈົ້າ ເຮົາກໍເຄີຍເຮັດ ແຕ່ວ່າແພງເນາະ. ສະນັ້ນລະຕ້ອງໄດ້ຮູ້ວ່າທີ່ມາຂອງອັນເກືອບປາລາລອຍແມ່ນແນວໃດເນາະ ມັນປະສົມແນວໃດ ໃສ່ກັບຫຍັງ ມັນຈັ່ງຄ່ອຍເອົາມາເກືອບໄດ້ເນາະ. ຂໍມີຄຳຖາມ. ໂດຍ ເຂົ້າໃຈເນາະ ອັນຄືການເກືອບປາລາລອຍນີ້ນະ ສ່ວນປະສົມຂອງປາລາລອຍເນາະ ມັນຈະໃຊ້ເອສໂຕນເນາະ ເພາະວ່າທາງທີມງານຂອງເຂົາເຈົ້າເຮັດສ່ວນປະສົມ ຕອນ ອັນນີ້ຄືຈະໃຊ້ອາໄສຄືແຫຼ່ງວັດຖຸດິບກໍຄືຈະຢູ່ບໍລິສັດບໍ່ທອງຄຳເຊໂປນ ເພາະວ່າເຂົາເຈົ້າຈະສະໜອງວັດຖຸປະເພດນີ້ໃຫ້ເຮົາໄດ້ດີ ເພາະວ່າມັນຕ້ອງໃຊ້ງົບປະມານສູງ ຖ້າວ່າພາກລັດເຮົາໄປຊື້ໜ້າຈະຍາກ ແຕ່ວ່າທາງບໍລິສັດເພິ່ນມີການຊ່ວຍເຫຼືອເລື່ອງການຄົ້ນພົບວັດຖຸບູຮານຢູ່ ມີຫຼາຍເນາະ ແຕ່ເພິ່ນກໍຕອບສະໜອງຄວາມຮຽກຮ້ອງຕ້ອງການໃຫ້ເຮົາກໍໄດ້ຫຼາຍ. ການເກືອບປາລາລອຍ 15 ເປີເຊັນນີ້ນະ ຖ້າເຮົາປະສົມບໍ່ດຸ່ນດ່ຽງກັນເນາະ ມັນຈະເຮັດໃຫ້ເປັນກາວໄດ້ ອັນນີ້ນະ ແຕ່ຄືເບື້ອງນີ້ມັນເປັນຂຸ່ນໆ ແມ່ນບໍ່? ແຕ່ຖ້າເຮົາເກືອບນ້ຳດຽວມັນຈະເປັນໃສ ແຕ່ຖ້າເກືອບສອງເກືອບ ສາມເກືອບຂຶ້ນໄປມັນຈະຂຸ່ນ ມັນຈະເປັນກາວ ແລ້ວກໍມັນຈະໜຽວໆ. ແຕ່ວ່າການເຮັດສ້າງອັນນີ້ນະ ຂ້າພະເຈົ້າກໍບໍ່ແນ່ໃຈປານໃດວ່າ ມັນແລ້ວແຕ່ປະລິມານ. ອັນນີ້ນະແລ້ວແຕ່ປະລິມານທີ່ວ່າເຮົາຈະສ່ວນປະສົມ. ມັນຕ້ອງໃຊ້ເວລາຂະບວນການຄືກັນ ຄືເພື່ອຈະມາເປັນພາລາລອຍ. ພາລາລອຍນີ້ມັນເປັນ ມີພາລາລອຍ B72 ມັນມີຕັ້ງແຕ່ 10 45 70 80. ມັນ ເຮົາໃຊ້ຕົວນີ້ ໃຊ້ B72 ຫຼື B48. ຕົວນີ້ 72 ເນາະ. ແລ້ວອັນອີກ ອັນຄຳຖາມໜຶ່ງຄືເພິ່ນວ່າ ນ້ຳມັນມາໂກອອຍເນາະ ນ້ຳມັນປາສະຫຼາມນີ້ນະ ແພງ ທີ່ວ່າເອົາມາໃຊ້ ສ່ວນຫຼາຍແມ່ນຈະເອົາມາໃຊ້ກ່ຽວກັບເຫຼັກຕົວນີ້ເນາະ ເອົາມາໃຊ້ກ່ຽວກັບເຫຼັກ ເພື່ອວ່າບຳບັດຂີ້ໝ້ຽງຫັ້ນ ເປັນນ້ຳມັນທີ່ວ່າແພງ ຄືທາງອ້າຍໃຫຍ່ເພິ່ນວ່າແຫຼະເນາະ ວ່າບ້ານເຮົາອາດຈະຊື້ຍາກ ແຕ່ຖ້າອາໄສທາງບໍລິສັດສະໜັບສະໜູນ ຫຼືວ່າເພິ່ນສະໜອງຄວາມຕ້ອງການໃຫ້ເຮົາໄດ້ ຈະສາມາດຊື້ຍາກ ນ້ຳມັນທີ່ວ່ານີ້ຄືນ້ຳມັນປາສະຫຼາມເນາະ ຕາມພາສາບ້ານເຮົາເລີຍເນາະ. ແຈ້ງວ່າ ຄືມີຫຍັງອີກບໍ່? ເຈົ້າ. ອັນ ມັນມີສານຕົວທີ່ເຂົາເຈົ້າເຮັດລົດມືສອງຫັ້ນເນາະ ຈາກທີ່ວ່າເປັນຂີ້ເຫຍື້ອຫຼາຍໆ ເຂົາເຈົ້າມາເຮັດເປັນຢ້ຽມເປັນໄມ້ເລີຍນະ. ສານຕົວນັ້ນເຮົາສາມາດເອົາມານຳໃຊ້ເຂົ້າໃນການອະນຸລັກວັດຖຸໄດ້ບໍ່? ແຕ່ວ່າຖ້າວ່າຕາມທີ່ສຶກສາມາເນາະ ບໍ່ເຫັນອາຈານເພິ່ນເອີ່ຍເລື່ອງທີ່ວ່າແບບນັ້ນ ເຈົ້າ ກໍເລີຍບໍ່ຮູ້ວ່າສາມາດເອົາມານຳໃຊ້ໄດ້ບໍ່. ແຕ່ວ່າເພາະວ່າຂະບວນການທີ່ວ່າເພິ່ນ ອາຈານ ຕາມທີ່ວ່າຕົວເອງໄດ້ສຶກສາມາ ອາຈານໃຊ້ປະມານນີ້ເນາະ ແຕ່ວ່າຄືທີ່ວ່າຢູ່ຕະຫຼາດໂລກເພິ່ນເຮັດແນວໃດນັ້ນແທ້ ບໍ່ຄ່ອຍຮູ້ປານໃດ. ອະນາຄົດອາດບໍ່ແນ່ເນາະ ອະນາຄົດອາດບໍ່ແນ່. ມັນຈະເອົາມາໃຊ້ເພາະວ່າມັນຖືກ. ເຈົ້າ ຂໍອະນຸຍາດ ອັນກ່ຽວກັບອັນການອະນຸລັກໃຫ້ເປັນໂລຫະເອງພ້ອມ ສ່ວນທິດສະດີທີ່ເວົ້າມານີ້ ສ່ວນຫຼາຍກໍໃຊ້ລະບົບທີ່ທັນສະໄໝເດ້ເນາະ ໃຊ້ງົບປະມານນະ. ແລ້ວເຮົາມີວິທີທາງໃດບໍ່ທີ່ວ່າ ວິທີທີ່ຖືກມາກເນາະ ໃນການເອົາຂີ້ເຫຍື້ອອອກບໍ່ ແນວໃດ ມັນມີລັກສະນະ traditional ຫຼືເຮົາເຮັດແບບພື້ນບ້ານຂອງເຮົານີ້ ທີ່ບໍ່ໃຊ້ງົບປະມານສູງ ແຕ່ມັນສາມາດກຳຈັດໄດ້ ຄືວ່າສະໜິມອີ່ຫຍັງຕ່າງໆເນາະ ທີ່ມັນຢູ່ກັບໂລຫະເຮົານີ້ ຫຼືເຮົາເຄີຍໄດ້ເຮັດບໍ່? ຂໍອະນຸຍາດຖາມທີ່ເພິ່ນໄດ້ລົງເລິກເລື່ອງນັ້ນເນາະ. ກໍຄືທາງອ້າຍໃຫຍ່ເພິ່ນວ່າເນາະ ອັນບຳບັດເຫຼັກນີ້ນະ ຄືພື້ນຖານແມ່ນພວກຂ້າພະເຈົ້າໃນທີມງານແມ່ນຄືຕ້ອງເອົາມາອະນາໄມດ້ວຍນ້ຳມັນກາຊິນ ແລ້ວກໍເອົາມາແຊ່ນ້ຳມັນສັນປາສະຫຼາມນັ້ນເນາະ ແມ່ນຂັ້ນຕອນທີ່ວ່າການບຳບັດຢູ່ບ້ານເຮົາ. ອັນນີ້ແມ່ນຂັ້ນຕອນການບຳບັດຢູ່ບ້ານເຮົາທີ່ວ່າເພິ່ນເຮັດເນາະ. ແລ້ວອັນນີ້ປະເພດເຄື່ອງຂອງເນາະ ທີ່ວ່າຂັ້ນຕອນທີ່ບ້ານເຮົາເຮັດ ກໍຄືຂ້າພະເຈົ້ານຳສະເໜີໄປມື້ກີ້ວ່າ ເຮົາບໍ່ມີຂະບວນການນັ້ນ ເຮົາເລີຍໄດ້ອະນາໄມແບບນີ້. ອັນນີ້ແມ່ນເປັນຂັ້ນຕອນພື້ນຖານທີ່ວ່າເຮົາອະນາໄມ ເຮັດແບບນີ້ເອົາໄວ້ ເພາະວ່າຢູ່ບ້ານເຮົາບໍ່ມີຂະບວນການແບບນັ້ນ ທີ່ວ່າຂ້າພະເຈົ້າສະເໜີມາເນາະ. ອັນນີ້ແມ່ນເປັນພື້ນຖານທີ່ວ່າທາງຫ້ອງການເຮົາເຮັດ ທາງທີມງານເຮົາເຮັດເນາະ. ຄືອັນນີ້ແມ່ນພື້ນຖານທີ່ວ່າຕ້ອງໄດ້ໃຊ້ນ້ຳເຫຼົ້າກາຊິນເພື່ອອະນາໄມ ແຕ່ວ່າຕ້ອງໃຊ້ເວລາ ໃຊ້ຂະບວນການແບບທີ່ວ່າ ແບບເຮັດທີ່ວ່າປະເທດທີ່ເພິ່ນພັດທະນາແລ້ວ ເຮົາບໍ່ມີຂະບວນການນັ້ນ. ອັນນີ້ແມ່ນພື້ນຖານທີ່ວ່າຢູ່ບ້ານເຮົາເນາະ. ເຈົ້າ. ເວລາໝົດລົງແລ້ວ. ເຈົ້າ ຂໍຖາມອີກໜ້ອຍໜຶ່ງ. ເຈົ້າ. ໂຕເພິ່ນສະແກນນັ້ນ ມັນເປັນໂຕສະແກນທົ່ວໄປ ຫຼືວ່າເປັນໂຕເອັກໂກ? ເປັນແບບອັນເຮົາເອັກໂກເລີຍ ເອັກຊະເຣນະ ແບບເອົາເຄື່ອງເອັກຊະເຣບ້ານເຮົາເລີຍ. ອັນຕອນຢູ່ເຊໂປນ ຂ້າພະເຈົ້າເຄີຍເອົາໄປເຮັດເນາະ ເຄີຍເອົາອັນ ຢູ່ໃນໂຖງ ໃນຂັນນີ້ນະ ດິນເຕັມ ແລ້ວມີອັນລູກປັດ ລູກຍົກນະເຕັມໃນນີ້ເລີຍ. ເອົາໄປເອັກຊະເຣເບິ່ງຢູ່ໃນນີ້ເຕັມ. ຢູ່ບ້ານເຮົາກໍເຮັດໄດ້ ແຕ່ວ່າບັນຫາຄືວ່າ ທາງໂຮງໝໍເພິ່ນຊິໃຫ້ເຮົາເອົາວັດຖຸນີ້ເຂົ້າໄປເຮັດບໍ່ເນາະ. ເພາະວ່າຄືອັນຢູ່ເຊໂປນມັນ ອັນເພິ່ນມີຄລີນິກເນາະ ເພິ່ນມີຄລີນິກ ແລ້ວໄປຂໍເພິ່ນໃຫ້ວ່າ ປົກກະຕິເພິ່ນກໍບໍ່ຢາກໃຫ້ເຮັດ ເພາະວ່າເພິ່ນວ່າມັນຈະເສຍ ຖ້າ ຂ່າວໄປເອັກສະເຣ ແຕ່ວ່າເຄື່ອງເອັກສະເຣເພິ່ນວ່າມັນຈະບໍ່ຄ່ອຍອ້າງເລື່ອງແບບນີ້ ເພາະວ່າເພິ່ນຈະເອັກສະເຣຄົນ ເພິ່ນວ່າ. ແລ້ວມື້ນັ້ນກໍເລີຍໄປຂໍເອັກສະເຣກັບເພິ່ນ ແລ້ວເພິ່ນກໍເລີຍວ່າ ນີ້ເປັນກໍລະນີພິເສດເນາະ ທີ່ບ້ານເຮົາບໍ່ເຄີຍເອົາໄປເອັກສະເຣຄືກັນເນາະ. ແຕ່ວ່າຖ້າເອັກສະເຣແລ້ວ ເຮົາຈະເຫັນໄດ້ງ່າຍ ເຮົາຈະອະນາໄມໄດ້ງ່າຍ ເພາະວ່າເຮົາຈະເອົາຮູບເອັກສະເຣມາເບິ່ງເວລາເຮົາອະນາໄມ ເວລາເຮົາຮັກສາ. ມີຜູ້ມີຄຳຖາມອີກບໍ່? ຫຼືວ່າຖ້າບໍ່ຖາມຕອນນີ້ ຖາມນອກລອບກໍໄດ້ເນາະ ຍິນດີນຳເນາະ. ແມ່ນນະ. ໂດຍ ຄຳຖາມເນາະ ແຕ່ວ່າຟັງແລ້ວນະ ໜ້າເຫັນໃຈຫັ້ນນະເນາະ ເຮົາບໍ່ມີ ໂດຍ ອຸປະກອນຮັບໃຊ້ຫັ້ນນະ. ແມ່ນ ແລ້ວກໍເຄື່ອງ ທຳມະດາເຄື່ອງເອັກໂກ ເຄື່ອງເອັກສະເຣ ມັນກໍຕ້ອງມີຢູ່ໃນອົງກອນຂອງເຮົາໄວ້. ແມ່ນ ແລ້ວເຮົາກໍຍັງຊິໄດ້ໄປຫາພາກສ່ວນອື່ນຊ່ວຍອີກຈັ່ງຊີ້ຫັ້ນນະ ມັນກໍເປັນວຽກທີ່ຍາກຫຼາຍ. ແມ່ນ ຄືເນາະ ແມ່ນ ຄືຕອນນັ້ນໄປຮຽນຢູ່ພຸ້ນ ອາຈານກໍພາໄປທັດສະນະຂອງພິພິທະພັນ ລະດັບຊາດ ລະດັບຂອງແຕ່ລະສະຖານທີ່ໃນເກົາຫຼີ ເພິ່ນກໍມີຂະບວນການນີ້ໝົດ ແລ້ວເພິ່ນກໍມີອຸປະກອນຄົບໄປ ເພິ່ນຈະມີ ສ່ວນຫຼາຍກໍນັກຮຽນທີ່ຈົບໃນມະຫາໄລ ໄປເຮັດວຽກສາຍນັ້ນເລີຍ ແລ້ວເພິ່ນກໍຈະມີຂະບວນການເອງລະອຽດທຸກຂັ້ນຕອນ. ສະນັ້ນກໍໜ້າເສຍດາຍ ແລ້ວກໍໜ້າຈະມີງົບປະມານສ່ວນນີ້ໃຫ້ອັນບ້ານເຮົາ ເພື່ອຈະໄດ້ມີຂະບວນການຮັກສາ ແລ້ວກໍຮັກສາແບບຖືກຕ້ອງ ແລ້ວເຮັດແນວໃດວັດຖຸຈະໄດ້ຢູ່ນຳເຮົາດົນນານ ແລ້ວເພື່ອເປັນຂອງເກົ່າຂອງເກົ່າຂອງຄົນ ໃຫ້ບ້ານໃຫ້ເມືອງ ໃຫ້ລຸ້ນລູກລຸ້ນຫຼານເຮົາໄດ້ຮັບໄດ້ຊົມເນາະ. ໝົດລະ. ທຸກຄົນເດີ ເປັນສັກຂີພະຍານນຳກັນ ອັນນີ້ຊັບສົມບັດຂອງຊາດເລີຍນະ. ບໍ່ ຮຽນເຂົ້າມາໄດ້ ໄດ້ພົບໜ້າພົບຕາ ຖ່າຍຮູບບໍ່ໄດ້ເຂົ້າຈັກເທື່ອ. ອັນນີ້ແມ່ນພິທີມອບວັດຖຸບູຮານໃຫ້ຫໍພິພິທະພັນແຫ່ງຊາດເນາະທຸກຄົນເນາະ. ດຽວລາວນ້ອຍຈະພາທຸກຄົນມາຊົມວັດຖຸບູຮານທີ່ວ່າມອບໃນມື້ນີ້ເນາະ. ອັນນີ້ຈະເປັນວັດຖຸບູຮານທີ່ເປັນ ອັນນີ້ຈະເປັນປອກແຂນເນາະ ແລ້ວກໍຈະມີສຽມຫີນ ມີຄ້ອງ ອັນນີ້ເນາະ ຄ້ອງທອງ ຄ້ອງທອງສຳລິດ ແລ້ວກໍມີເຄື່ອງປັ້ນດິນເຜົາ ພວກເຊຣາມິກ ພວກພອດເທີຣີເນາະ. ອັນນີ້ກໍຈະ ໂຕທີ່ເປັນມົນໆໃຫຍ່ໆນີ້ກໍຈະເປັນປອກແຂນ ປອກແຂນຫີນເນາະ ແລ້ວກໍຈະມີໄຫ. ອັນນີ້ທຸກຄົນເຄີຍເຫັນບໍ່? ອັນນີ້ນະ ໃນຕຳນານເນາະ ໃນຕຳນານເລື່ອງເລົ່າ. ອັນນີ້ຄືຖ້ວຍຝົນຢາເນາະ ສະໄໝນັ້ນຖ້ວຍຝົນຂີ້ໝິ້ນ ຝົນຢາເນາະ. ອັນນີ້ນີ້ປອກແຂນຫີນ ອັນນີ້ນະ ສະໄໝນັ້ນ ຄົນບູຮານສະໄໝນັ້ນ ເຂົາເຈົ້າແຕ່ຕອນຍຸກຫີນພຸ້ນແຫຼະ ອັນນີ້ເນາະ. ອັນນີ້ຈະເປັນຍຸກລ້ານຊ້າງນີ້ ອັນນີ້ເນາະ ຈະເປັນຍຸກລ້ານຊ້າງ ຍຸກສະໄໝໃໝ່. ອັນນີ້ກໍຈະເປັນຍຸກທອງ ອັນນີ້ຈະເປັນຍຸກທອງສຳລິດ ອັນນີ້ກໍຈະເປັນຍຸກຫີນເນາະທຸກຄົນເນາະ. ຜູ້ໃດທີ່ວ່າມາທ່ຽວມາຊົມຫໍພິພິທະພັນ ກໍມາຢ້ຽມມາຢາມຫໍພິພິທະພັນແຫ່ງຊາດລາວເດີເນາະ ມີວັດຖຸບູຮານຫຼາຍເນາະ. ດຽວໄປຟັງອາຈານເພິ່ນ ອາຈານໃຫຍ່ ທີ່ວ່າເພິ່ນຈະບອກເດີວ່າມັນແມ່ນແນວໃດເນາະ. ທຸກຄົນໄປຮັບຊົມນຳເພິ່ນໄດ້ເດີເນາະ. ມີເດືອຍ ມີອັນນັ້ນນະ ອັນນີ້ສຳລັບໃສ່ນ້ຳ ອັນນ່າ ກັນແມງ ກັນໂຕແມງໄມ້ເຂົ້າໄປ. ສຳລັບໃສ່ອາຫານໝາກເນາະ. ແມ່ນ. ນີ້ກໍຍັງບໍ່ທັນມີເວລາໄດ້ຄົ້ນຄວ້າເລິກເຊິ່ງວ່າເຕັກນິກຂອງໝໍນີ້ ກັບມາຮອດນີ້ ມັນຜ່ານຂະບວນວິວັດມາແນວໃດ. ໝໍນີ້ຈະປະຖົມປະຖານກວ່າເລີ່ມໃສ່ໄມ້ຄ້ອນທຸບ. ໝໍນີ້ລາຍລະອຽດຫຼາຍນະ ລຽງລະອຽດຂຶ້ນເນາະ ແມ່ນ ແຕ່ເຕັກນິກສູງຂຶ້ນເນາະ. ອັນນີ້ແມ່ນຫຼັກການໃນການຄົ້ນຄວ້າ ເພາະວ່າທຸກຢ່າງມັນຈະວິວັດຈາກທີ່ງ່າຍດາຍ ຄວາມປະນີດເນາະ ຈາກງ່າຍດາຍໄປເຖິງສັບສົນ ໄປເຖິງສະຫຼັບຊັບຊ້ອນເນາະ. ຄືຈາກຫີນລ້າໆມາສູ່ຫີນຂັດ ຫີນຂັດນີ້ເຖິງຂັ້ນເປັນວັດຖຸສິລະປະ ເປັນເຄື່ອງປະດັບໄດ້ແລ້ວ. ຕົວນີ້ກໍຂຸດຄົ້ນໄດ້ຫຼາຍ. ຕົວໃດ? ຕົວນີ້ ລອກປະຕູສ່ວນ ບໍ່ ຕົວນີ້ມາຈາກອັນນັ້ນ ອັນນັ້ນສຳຄັນ ສະໄໝ ມັນເປັນຊ່ວງພະບາງ ສຳຫຼວດ ສຳຫຼວດມັນເຈື່ອນ ຝົນຕົກ ໂອ້ຍ ສະໄໝ ໃສ່ບິດຊັ້ນນະ ບໍ່ຖືກ ປ່ຽນເລີຍ. ບໍ່ ໄອ້ແກ້ວມັນລອງນ້ຳອູ ຫຼືລອງນ້ຳເຊື່ອມ ສັນນິຖານວ່າ ເຂົາວ່ານ້ຳອູ ລອງນ້ຳອູເນາະ ລອງນ້ຳອູ ອຸດົມສົມບູນ ສົ່ງອັນນັ້ນລອງປະກອບ ດຳລົງຊີວິດມາແຕ່ພຸ້ນແຫຼະ ຕັ້ງແຕ່ຍອດອູພຸ້ນແຫຼະເນາະ. ນ້ຳອູນີ້ມັນຈະມີບົດບາດຫຼາຍກວ່ານ້ຳເຊື່ອມ ເພາະວ່າຕັ້ງແຕ່ໄດ້ມາ ມັນເດີນເຮືອໄດ້ ເດີນເຮືອໄດ້ ເປັນທາງຕິດຕໍ່ເໜືອ ມັນເຊັກຢູ່ນີ້ກໍໄດ້ ແມ່ນ ກະຖາມວ່າໃນຍຸກການສ້າງ ຍຸກລຳດັບເຈົ້າກິດສະດານ ຢູ່ຫັ້ນ ແບບເມືອທາງນ້ຳອູ ກໍລົງທາງນ້ຳຂອງໄປຮອດຫີນບູນ. ຫຼັງຈາກນີ້ລາວນ້ອຍກໍຈະພາທຸກຄົນມາເຂົ້າຊົມຫໍພິພິທະພັນ ແລ້ວກະຊົມດູກໄດໂນເສົາ ແລ້ວກະມີມະນຸດບູຮານ ແລ້ວກະເຄື່ອງປັ້ນດິນເຜົາຫຼາຍຢ່າງເນາະທຸກຄົນເນາະ ທີ່ຢູ່ໃນນີ້. ທຸກຄົນໄປຮັບຊົມກັບລາວນ້ອຍໄດ້ເດີເນາະ. ເຈົ້າເຊີນມີແຕ່ເທົ່ານີ້ແຫຼະ ເບິ່ງຫັ້ນນະ ເພາະວ່າມັນມີແຕ່ພະນັກງານຂອງເພິ່ນເດ້. ນະ ໜຶ່ງກໍສະແດງຄວາມເຄົາລົບເນາະ ທາງນັກກ່ອນທຸກທ່ານທີ່ໄດ້ມາຈຸດແນະນຳໃນຄັ້ງນີ້ເນາະ. ສະເພາະການວາງສະແດງຂອງເຮົາກໍມີຢູ່ຫ້າພາກ ແຕ່ວ່າປັດຈຸບັນນີ້ເຮົາວາງສະແດງກໍມີສາມພາກເນາະ. ແຕ່ວ່າສະເພາະມື້ນີ້ແມ່ນເຮົາຈະນຳພາແຕ່ຊັ້ນລຸ່ມນີ້ ເພາະບາງຄົນກໍຈະຄາພາລະກິດແດ່ເນາະ ກໍຢ້ານກາຍເວລາເນາະ. ກໍສະເພາະຢູ່ໃນຫ້ອງນີ້ແມ່ນຈະເວົ້າກ່ຽວກັບເລື່ອງການຄົ້ນພົບໂຄງກະດູກໄດໂນເສົາເນາະ ໃນສະໄໝກ່ອນປະຫວັດສາດ. ແລ້ວເພິ່ນຄົ້ນພົບກໍຄືທີ່ເປັນທີ່ຮູ້ຈັກກັນດີແລ້ວເນາະ ຢູ່ທີ່ສະຫວັນນະເຂດຫັ້ນເນາະ. ແຕ່ວ່າຜູ້ຄົ້ນພົບແມ່ນນັກທໍລະນີສາດຊາວຝຣັ່ງເສດ ໃນປີ 1936 ນີ້ ເວລາເພິ່ນໄດ້ມາຄົ້ນຄວ້າແຕ້ມແຜນທີ່ປະເທດລາວນັ້ນເນາະ ເພິ່ນໄດ້ຄົ້ນພົບໂຄງກະດູກໄດໂນເສົາປະເພດໂຊໂລໂພດເນາະ ຢູ່ທີ່ບ້ານຕາຫວາຍ ເມືອງຊົນບູລີ ຢູ່ແຂວງສະຫວັນນະເຂດນະ. ປະເພດໂຊໂລໂພດກໍຈະເປັນປະເພດແນວນັ້ນ ແຕ່ວ່າມັນເຂົາເຈົ້າຫຍໍ້ສັບຊ້ອນຢູ່ເນາະ. ດ້ານນີ້ຈະແມ່ນກະດູກແຂ້ງ ແລ້ວກໍກະດູກຫາງ ນີ້ກະດູກຂອງແທ້ ອັນນີ້ມັນຈຳລອງຂຶ້ນມາ. ແຕ່ວ່າກໍປະເພດໄດໂນເສົາກໍສູນພັນລະ 65 ລ້ານປີ ຄາດວ່າແມ່ນອຸກກາບາດແຫຼະ ກໍຄືຕາມການສະແດງງານຂອງປັດຈຸບັນນີ້ ຍັງເປັນເລື່ອງຈິງເລີຍ ເປັນອຸກກາບາດ ຄືມັນຫຼົ່ນໃສ່ໂລກເຮົາ ກໍຄືສະຫວັນນະເຂດຈະມີໝອກຫຼາຍໆ ກໍຍ້ອນອຸກກາບາດຫຼົ່ນໃສ່. ຄືນັ້ນ ເພາະເຮົາເປັນບາງສະແດງເປັນປະຫວັດສາດຕໍ່ເນື່ອງ ຈາກສະໄໝດຶກດຳບັນຈົນເຖິງປັດຈຸບັນ. ຜ່ານການທຳງານ ແລະ ການດຳລົງຊີວິດຂອງເຂົາເຈົ້າເນາະ ເຄື່ອນໄຫວໃນຕະຫຼອດ ແລະ ຜ່ານໃນຍຸກຫີນ ສະເພາະຢູ່ໃນລາວ ມີຍຸກຫີນເກົ່າ ກໍຄືເປັນຍຸກຫີນໄຟເນາະ. ຍຸກຫີນກາງເຂົາເຈົ້າກໍຮູ້ຈັກເອົາມາຄັດເປັນໜ້າດຽວ. ໃນໄລຍະຍຸກຫີນໃໝ່ໃກ້ຈະເຂົ້າມາຫາຍຸກໂລຫະນັ້ນ ເຂົາເຈົ້າຈະຮູ້ປະດິດໃຫ້ເປັນຮູບຊົງຄືປັດຈຸບັນ. ສ່ວນນີ້ຈະແມ່ນໂຄງກະດູກທີ່ເພິ່ນຄົ້ນພົບຢູ່ຖ້ຳຜາແຝງເນາະ ຢູ່ບ້ານນ້ຳພີ ເມືອງຄຳເກີດ ແຂວງບໍລິຄຳໄຊ. ກໍອາຍຸປະມານ 5-7 ພັນປີ ເປັນເພດຊາຍ ບໍ່ແມ່ນຄົນ 8 ສອກເດ້. ເພາະວ່າກໍຈະລັກສະນະກະສູງແມັດ 70 ນີ້ເນາະ. ລັກສະນະການຄົດຕາຍນີ້ກໍບໍ່ແມ່ນວ່າໜ້າຕາຢູ່ໃນຖ້ຳອີ່ຫຍັງ ອັນນີ້ຈະເປັນພິທີກຳທາງການຝັງສົບຂອງເພິ່ນ. ເນາະ ເຄື່ອງມືກໍຄືໃນຍຸກແລກເຂົາເຈົ້າຈະນຳຈາກຫີນຈາກຫ້ວຍເນາະ ເປັນປະເພດຫີນ ຫີນຫ້ວຍນະ ມາຕ່ອຍ ແລ້ວກໍນຳໃຊ້ສະເກັດຂອງໂຄງຫີນຫັ້ນມາໃຊ້ປາດ ໃຊ້ໃນການໃຊ້ຢູ່ໃຊ້ກິນໃນຊີວິດປະຈຳວັນຂອງພວກເຂົາ. ຫຼັງຈາກນັ້ນມາກໍເຂົາເຈົ້າຈະມີການຄັດໃຫ້ເປັນຮູບເປັນຊົງເນາະ ຕາມໄລຍະ ຕາມກະບວນການວິວັດຂອງການດຳລົງຊີວິດ. ອັນນີ້ກໍຈະເປັນຍຸກຫີນເນາະທຸກຄົນ. ອັນນີ້ເປັນເຄື່ອງມືຫີນທີ່ວ່າເຂົາເຈົ້າເອົາໄວ້ໃນສະໄໝບູຮານຕອນຍຸກຫີນເນາະ ອັນນີ້ເນາະ ເປັນເຄື່ອງຍຸກຫີນເມື່ອ 4,000 ປີຫາ 800 ປີຕອນນັ້ນເນາະ ອັນນີ້ເນາະ. ອັນນີ້ຈະເປັນຍຸກຫີນທີ່ວ່າເຂົາເຈົ້າໃຊ້ເປັນເຄື່ອງມືຫີນ ທີ່ວ່າທຸກຄົນຮູ້ຈັກນຳໃຊ້ ແຕ່ຕອນນັ້ນທີ່ວ່າເຂົາເຈົ້າຍັງບໍ່ຮູ້ຈັກນຳໃຊ້ເຄື່ອງປະເພດໂລຫະເນາະ. ອັນນີ້ຈະເປັນເຄື່ອງຍຸກຫີນເຈົ້າ. ທຸກຄົນຮັບຊົມນຳດຽວເດີເນາະ. ຈະມີທັງອັນໃຫຍ່ອັນນ້ອຍເນາະ ແລ້ວແຕ່ເນາະ. ອັນນີ້ກໍຈະເປັນປອກແຂນຫີນ ອັນນີ້ນະ ແລ້ວກໍລູກຕຸ້ມ ລູກປັດເນາະ ອັນນີ້ນະ. ອັນນີ້ກໍຈະເປັນເຄື່ອງມືຫີນຄືກັນເນາະທຸກຄົນ. ອັນນີ້ແມ່ນຮ່ອງຮອຍທີ່ເພິ່ນຄົ້ນຄືຢູ່ບ້ານນາຄຳພຸງເນາະ ເມືອງທຸລະຄົມ ແຂວງວຽງຈັນ. ທາງດ້ານນີ້ແມ່ນລັກສະນະເຄື່ອງປະດິດເຮົາຄ້າຍຄືກັບຢູ່ບ້ານຊຽງເນາະ ປະເທດໄທ. ອາຍຸກໍປະມານ 4000 ປີ. ເຂົາເຈົ້າກໍໃຊ້ແຕ່ງຢູ່ຄົວກິນນັ້ນແຫຼະ ເພາະວ່າໃນເມື່ອກ່ອນເຂົາເຈົ້າກໍຈະບໍ່ຮູ້ແຕ່ງສຸກອີ່ຫຍັງ ເຂົາເຈົ້າກໍຮູ້ປະດິດຮ້ອນຂຶ້ນມາໃຊ້ ໃສ່ນ້ຳ ແລ້ວກໍນອກຈາກນັ້ນເຂົາເຈົ້າກໍຍັງໃຊ້ໃນງານພິທີກຳ ທີ່ເຜົາກະດູກແລ້ວເຂົາເຈົ້າກໍໃສ່ໝໍ້. ທາງດ້ານນີ້ກໍຄືວັດຖຸທີ່ຄົ້ນພົບຢູ່ບ້ານດົງຂາວ ປາກງື່ມ ນະຄອນຫຼວງວຽງຈັນ. ອັນນີ້ຄືສະຖານທີ່ເຮົາພົບເນາະ. ປັດຈຸບັນນີ້ກໍຄືສະຖານທີ່ແຫ່ງນີ້ເຂົາເຈົ້າຈະເປັນເຄສສະຕາດີຂອງໂຮງຮຽນ ມສ ເນາະ ຂອງມະຫາໄລແຫ່ງຊາດ. ເວລາພວກເຂົາເຈົ້າໄປຮຽນບູຮານຄະດີນັ້ນ ເຂົາເຈົ້າຈະໃຊ້ສະຖານທີ່ແຫ່ງນີ້ເປັນບ່ອນຂຸດຄົ້ນເພື່ອສຶກສາຄົ້ນຄວ້າຮ່ຳຮຽນ. ເວລາວັດຖຸເຂົາເຈົ້າໄດ້ ເຂົາເຈົ້າກໍເອົາໄປສອນໃຫ້ນັກສຶກສາປັດຈຸບັນ. ເພາະມັນກໍຢູ່ໃກ້ນະຄອນຫຼວງ. ແມ່ນ ປັດຈຸບັນນີ້ກໍເວລານັກຮຽນເຂົາເຈົ້າແຕ່ລະປີເນາະ ໃກ້ຈະຈົບຊັ້ນ ມັນຈະເປັນຊິງຊົ່ວໂມງ ເວລາເຮົາ ນັ້ນແຫຼະ ເປັນເຄສສະຕາດີເນາະ. ສະຖານທີ່ແຫ່ງນີ້ກໍຄືເຂົາເຈົ້າກໍປະກອບອາຊີບຫຼາຍແນວ ຄືປັ້ນໝໍ້ຫຼໍ່ໄຫ ແລ້ວກໍຕີເຫຼັກ ຕ່ຳແຜ່ນເນາະ. ອັນນີ້ຄືເປັນລາຍກ່ຽວກັບແບບວິ້ງຂອງຫຼ້າເຄນຝ້າຍຫຍັງນີ້ແຫຼະ ໝາກຕຸ້ມຂອງຫຼ້າເຄນຝ້າຍເນາະ. ທາງນັ້ນຈະແມ່ນເສດເຫຼັກເນາະ ແລ້ວກໍທໍ່ສູບຂອງເຕົາຕີເຫຼັກນີ້ ເພາະວ່າຢັ້ງຢືນໃຫ້ເຫັນກ່ຽວກັບ ນອກນັ້ນເຂົາເຈົ້າກໍຍັງໃຊ້ ເວລາເດັກນ້ອຍເກີດມາໃໝ່ເນາະ ແລ້ວຕາຍ ເສຍຊີວິດ ເຂົາເຈົ້າກໍຍັງໃຊ້ໃນງານພິທີກຳ ຄືເອົາໃສ່ແລ້ວກໍປິດຝາ. ເພາະການຄົ້ນພົບກໍຊິມີການຄົ້ນພົບກະດູກຂາ ແລ້ວກໍປອກແຂນ ສະເພາະໃຫ້ທາລົກເກີດໃໝ່ ເດັກນ້ອຍເກີດມາໃໝ່ແລ້ວຕາຍ. ແລ້ວນອກນັ້ນເນາະ ອາລິຍະທຳທີ່ເກົ່າແກ່ທີ່ສຸດຂອງອາຊີຕາເວັນອອກສຽງໃຕ້ກໍຄືຢູ່ທີ່ບໍ່ຄຳເຊໂປນເນາະ ຈົນເຖິງປັດຈຸບັນນີ້ແຫຼະ ກໍຍັງເປັນບ່ອນທີ່ມີແຮ່ທາດຫຼາຍທີ່ສຸດຂອງປະເທດລາວກໍຄືເນາະ. ອີງຕາມການຄົ້ນພົບຂອງເພິ່ນເນາະ ກ່ອນເພິ່ນຈະຂຸດຄົ້ນເອົາແຮ່ທາດແຮ່ຄຳອີ່ຫຍັງຕ່າງໆ ກໍເພິ່ນມີການຄົ້ນພົບວັດຖຸບູຮານ ກໍຄື 2500 ຫາ 3000 ປີ. ອັນນີ້ຈະເປັນວັດຖຸບູຮານທີ່ສະແດງໃຫ້ເຫັນກ່ຽວກັບວ່າ ບໍ່ຄຳເຊໂປນນີ້ຄືມີອາລິຍະທຳທີ່ເປັນຈະເລີນຮຸ່ງເຮືອງທາງດ້ານຊັບພະຍາກອນແຮ່ທາດ ບໍ່ວ່າຈະເປັນແຮ່ທອງແຮ່ຄຳ. ອັນນີ້ເປັນກ້ອນທອງເນາະ ທີ່ຄົນສະໄໝກ່ອນເຂົາເຈົ້າເອົາມາຫຼອມ ເປັນເບົ້າຫຼອມ ແລ້ວເຂົາເຈົ້າກໍມາແປຮູບເປັນແຜ່ນທອງ. ທາງນັ້ນກໍຈະກ້າວໄປ ເຂົາເຈົ້າກໍເອົາມາຫຼໍ່ເປັນໝໍ້ເນາະ. ອັນນີ້ຈະແມ່ນນຳມາຈາກບໍ່ຄຳເຊໂປນທັງໝົດ. ມາຮອດນີ້ກໍແມ່ນຮອດຜົນງານຫຼ້ານ້ອຍແລ້ວທຸກຄົນ. ອັນນີ້ຄືຜົນງານຫຼ້ານ້ອຍເນາະ. ດຽວຫຼ້ານ້ອຍຊິພາທຸກຄົນມາຊົມຜົນງານຫຼ້ານ້ອຍ ທີ່ວ່າຫຼ້ານ້ອຍໄປຂຸດຄົ້ນແຕ່ລະຄັ້ງແຕ່ລະເທື່ອ ຫຼ້ານ້ອຍໄດ້ຫຍັງແດ່ນີ້. ອັນນີ້ຈະເປັນປະເພດກ້ອນທອງເນາະ, ກ້ອນທອງໃນຍຸກທອງສຳລິດ ທີ່ວ່າຄົນບູຮານໃນສະໄໝທີ່ວ່າເຂົາເຈົ້າຮູ້ຈັກນຳໃຊ້ເຄື່ອງມືຫີນແລ້ວ ຮູ້ຈັກນຳໃຊ້ຍຸກຫີນແລ້ວ ມາຕໍ່ຍຸກທອງເນາະ. ຍຸກທອງກໍຈະມີເຄື່ອງປະເພດເຄື່ອງທອງ ເພາະວ່າອັນນີ້ແມ່ນການຄົ້ນພົບຢູ່ເຂດບໍ່ທອງຄຳເຊໂປນເນາະທຸກຄົນເນາະ. ອັນທີ່ເທິງນີ້ກໍຈະເປັນເບົ້າຫຼອມທີ່ວ່າເຂົາເຈົ້າໄວ້ຕົ້ມທອງ ແລ້ວກໍເອົາມາຫຼອມໃສ່ແມ່ພິມເນາະ. ອັນນີ້ຈະເປັນແຜ່ນທອງ ທີ່ພົບຢູ່ບໍ່ທອງຄຳເຊໂປນ ຈະມີແຜ່ນທອງ ກ້ອນທອງ ແລ້ວກະເຄື່ອງທອງຫຼາຍ. ອັນນີ້ຈະເປັນແມ່ພິມເນາະ ທີ່ວ່າເຂົາເຈົ້າເອົາຫີນຊາຍມາຄອດເຮັດເປັນແມ່ພິມ ແລ້ວເຂົາເຈົ້າກໍເອົາໝໍ້ນ້ອຍນີ້ໄປຕົ້ມ ຕົ້ມທອງ ຕົ້ມແລ້ວ ແລ້ວເຂົາເຈົ້າກໍເອົາມາໃສ່ແມ່ພິມ ແລ້ວກໍຈະມາເປັນແບບນີ້. ອັນນີ້ເປັນແຜ່ນທອງເນາະທຸກຄົນເນາະ ໜັກໆ ເດ້ອັນນີ້ນະ ໜັກຫຼາຍ. ອັນນີ້ນະເປັນວິຊາທີ່ຫຼ້ານ້ອຍໄປທຸກວັນ ທຸກວັນຢູ່ເຊໂປນ ແມ່ນອັນນີ້ແຫຼະທຸກຄົນ. ອັນນີ້ແມ່ນມີພວກຫຼາຍໆທ່ານອາດຈະມີໂອກາດດີທີ່ວ່າໄດ້ເຫັນເນາະ ຕອນນີ້ເນາະ ໄປຮັບຊົມເດີ ຊົມໃນພິພິທະພັນແຫ່ງຊາດເນາະທຸກຄົນເນາະ. ເອົາຫຼັກຂຶ້ນໄປ ຄືເປັນຄວາມເຊື່ອຂອງຄົນເມື່ອກ່ອນ ແຕ່ວ່າປັດຈຸບັນນີ້ເຮົາກະແທນໄດ້ ກໍຄືວ່າເອົາທາດມາໃສ່ເນາະ ແທນງ່າຍໆເລີຍ. ອັນນີ້ເພາະວ່າເຂົາເຈົ້າເປັນວັດທະນະທຳຂອງເຂົາ ເປັນຊອກ ເປັນຫີນຕັ້ງ ໃຫ້ຫີນບໍ່ ແລ້ວກໍຕັ້ງຫີນ ອັນນີ້ຄືຄວາມໝາຍ ແບບວ່າເຂດປ່າຊ້າເຮົາໃຫ້ມີຄົນຢູ່ບ້ານ ເພາະວ່າອັນນີ້ເປັນແບບບັນຍາຍແບບເປັນວິຊາການ ແມ່ນບັນຍາຍແບບວ່າທົ່ວໄປ ແລ້ວກໍເວົ້າໃຫ້ເຂົ້າໃຈເນາະ. ອັນນີ້ກໍແມ່ນເປັນວັດຖຸທີ່ເພິ່ນຄົ້ນພົບຢູ່ເມືອງໄທນີ້ ເປັນມໍລະດົກໂລກແຫ່ງຊາດ ທີ່ຈະມີ ເຂົາເຈົ້າກໍຈະ ຕະກີ້ຈະມີກະດູກເນາະ ແຕ່ວ່າເອົາໄປອະນາໄມ ກະດູກນັ້ນເຂົາເຈົ້າຈະເຝົ້າ ແລ້ວເຂົາເຈົ້າຈະໃສ່ໝໍ້ໃຫ້ ອັນນີ້ກໍຄືເປັນຕັ້ງຫີນ ຫຼືວ່າປ້ອມບ້ານຫີນ ອັນນີ້ຈະວ່າທາງນີ້ຄ້າຍຄືວ່າເຄື່ອງມືຫີນ ແລ້ວກໍມາເປັນທອງ ລັກສະນະດຽວກັບໜ້າຂອງຄອງບ້ານ ບາງເຂດເຂົາເຈົ້າຈະເອີ້ນວ່າຄອງບ້ານຫີນ ບາງຄົນກໍເອີ້ນວ່າຕັ້ງຫີນ ຫຼືວ່າຫີນວັດ ອີ່ຫຍັງຕ່າງໆ ເຂົາເວົ້າກັນ. ຮະ? ບໍ່ ນ້ອງຊິຂຶ້ນແທນ. ໂດຍ ນ້ອງບອກທ້າວສັນຕິ ໂດຍ ແລ້ວກໍບອກເອື້ອຍວັນເພັງ. ໂດຍ ໂດຍ. ມາຮອດຕອນສຳຄັນອີກແລ້ວທຸກຄົນ, ດຽວລານ້ອຍຈະພາທຸກຄົນໄປທ່ຽວຊົມຄ້ອງບ້າງເນາະ, ແຕ່ວ່າທາງຝັ່ງຊ້າຍ ທາງປະເທດໄທໜ້າຈະເອີ້ນກອງມະໂຫລະທຶກບໍ ອັນນີ້ເນາະ, ແຕ່ວ່າທາງ ສປປ ລາວ ຈະເອີ້ນຄ້ອງບ້າງເນາະ. ອັນນີ້ຈະເປັນຄ້ອງບ້າງທອງສຳລິດ ທີ່ວ່າເຂົາເຈົ້າພົບຢູ່ໃນເຂດສຳປະທານຂອງບໍ່ທອງຄຳເຊໂປນ ທີ່ວ່າລານ້ອຍໄປເຮັດວຽກຫັ້ນເນາະ, ແຕ່ວ່າອັນນີ້ເຂົາເຈົ້າພົບໃນປີ 2013. ອັນນີ້ຈະເປັນຄ້ອງບ້າງທີ່ວ່າໃຫຍ່ທີ່ສຸດໃນອາຊຽນເລີຍເດ້. ຕັ້ງແຕ່ພົບຄ້ອງບ້າງນີ້ນະ ໃນ ສປປ ລາວ ໃຫຍ່ທີ່ສຸດໃນວັດທະນະທຳດົງເຊິນເລີຍເນາະ ອັນນີ້ເນາະ. ອັນນີ້ກໍຈະເປັນປະເພດເຄື່ອງທອງທີ່ວ່າເອົາມາແຕ່ເຊໂປນຄືກັນແຫຼະເນາະ ອັນນີ້ເນາະ ທຸກຄົນເນາະ. ອັນນີ້ຄືກັນທີ່ວ່າເຂົາລານ້ອຍຂຸດພົບຢູ່ແຖວເຂດບໍ່ທອງຄຳເຊໂປນ ຈະເປັນເຄື່ອງທີ່ວ່າເອົາມາແຕ່ບໍ່ທອງເຊໂປນເນາະ ອັນນີ້ເນາະ. ເຄື່ອງທີ່ເອົາມານີ້ນະ ສ່ວນຫຼາຍຈະແມ່ນເຄື່ອງທີ່ວ່າພົບໃນຂຸມຝັງສົບເນາະ. ອັນນີ້ຈະເປັນປະເພດຂວານທອງ. ອັນນີ້ກໍຄືກັນເນາະ, ອັນນີ້ຈະເປັນເຂດທີ່ວ່າເຂົາລານ້ອຍເອົາມາແຫຼະ ແຕ່ຢູ່ເຂດສຳປະທານບໍ່ທອງຄຳເຊໂປນຄືກັນເນາະ. ອັນນີ້ນະ ຈະເປັນປະເພດຂວານທອງ. ອັນນີ້ກໍຈະເປັນເກີ ຫຼືວ່າເຂົາເອີ້ນຫອກເນາະ, ເປັນອາວຸດຂອງ ສປປ ຈີນເນາະ. ອັນນີ້ກໍຈະເປັນເຮັກເກີ 3 ໂຕນີ້ເຮັກເກີ 2 ເນາະທຸກຄົນເນາະ. ເພາະວ່າຄ້ອງບ້າງກອງມະໂຫລະທຶກຈະມີສີ່ເຮັກເກີ, ກໍມີເຮັກເກີ 1 ເຮັກເກີ 2 ແລ້ວກໍເຮັກເກີ 3 ແລ້ວກໍເຮັກເກີ 4 ທຸກຄົນ. ຟັງຕະຫຼົກໂພດເພີນເດີ ເມື່ອຍເບິ່ງແລ້ວບໍ່ທຸກຄົນເນາະ. ອັນນີ້ກໍຈະເປັນວັດທະນະທຳ ອີກວັດທະນະທຳໜຶ່ງ ກໍຈະເປັນວັດທະນະທຳຂອງ ຂອມແລ້ວ ອັນນີ້ເນາະ ເຂົາຈະເປັນປະເພດຂອມທີ່ວ່າເອົາມາຈຳລອງ ໜ້າຈະແມ່ນເຄື່ອງເອົາມາແຕ່ວັດພູຈຳປາສັກເນາະ ກໍຈະມີຢູ່ນີ້ ແລ້ວກໍມີລິງຄະ ທີ່ວ່າປະເພດທີ່ວ່າເຄື່ອງທີ່ວ່າເພິ່ນເອົາມາໃຫ້ເບິ່ງແຕ່ສະໄໝນັ້ນເນາະ ອັນນີ້ເນາະ ອັນນີ້ຈະເປັນວັດທະນະທຳໜຶ່ງແລ້ວເນາະ ອັນນີ້ ດຽວລາວນ້ອຍຈະພາທຸກຄົນໄປຊົມອີກວັດທະນະທຳໜຶ່ງເນາະ ວັດທະນະທຳສະໄໝເຈົ້າໄຊຍະເສດຖາທິລາດ ທຸກຄົນໄປຮັບຊົມກັບລາວນ້ອຍໄດ້ເດີເນາະ ໄປ. ສະເພາະປະຫວັດສາດສະໄໝລ້ານຊ້າງແມ່ນເຮົາຈະວາງສະແດງກ່ຽວກັບເນາະ ຄືເລີ່ມຕົ້ນການຮ້ອງໂຮມອານາຈັກລາວລ້ານຊ້າງເນາະ ແລ້ວກະຍ້າຍນະຄອນຫຼວງ ເລີ່ມຕົ້ນຮ້ອງໂຮມນີ້ກໍຄືໃນຍຸກຂອງເຈົ້າຟ້າງຸ່ມເນາະ ແລ້ວກະຍ້າຍນະຄອນຫຼວງແມ່ນຍຸກຂອງພະເຈົ້າໄຊຍະເສດຖາທິລາດເນາະ ແລ້ວກະສະໄໝທີ່ອານາຈັກລາວລ້ານຊ້າງຈະເລີນຮຸ່ງເຮືອງທີ່ສຸດກໍຄືຍຸກທອງຄຳ ກໍຄືຍຸກຂອງເຈົ້າສຸລິຍະວົງສາເນາະ ບໍ່ມີເສິກຈາກພາຍນອກ ຈຶ່ງເປັນຍຸກມີແຕ່ການສ້າງສາພັດທະນາ ແລ້ວກະສຸດທ້າຍກໍຄືເປັນໄລຍະຂອງການຕໍ່ສູ້ກອບກູ້ເອກະລາດຂອງເຈົ້າອະນຸວົງເນາະ. ສະເພາະໃນໂຊນນີ້ເນາະ ກໍຈະເວົ້າກ່ຽວກັບຊ່ວງການຮ້ອງໂຮມເນາະ ຄືເມືອງກ່ອນການຮ້ອງໂຮມກໍຄືເຮົາມີຫຼັກຖານເນາະ ກໍຄືຈະມີສອງເມືອງເນາະ ຄືເມືອງໄຫຫຼາມ ວຽງຄຳ ກັບເມືອງຫາດຊາຍຟອງນີ້ເນາະ ເມືອງເກົ່າຊາຍຟອງກໍຄືບ້ານຫາດຊາຍຟອງໃກ້ປັດຈຸບັນນີ້ ຍັງມີຮ່ອງຮອຍເປັນເມືອງເກົ່າຂອງຫາດຊາຍຟອງເນາະ. ໃນເມື່ອກ່ອນກໍຄືມີວັດຈຳນວນຫຼາຍເນາະ ມີເຂດຫາດຊາຍຟອງ ລວມໄປເຖິງປະເທດໄທ ເຖິງ 120 ວັດເນາະ ແລ້ວກໍຈະມີຮ່ອງຮອຍຫຼັກຖານກໍເປັນກ່ຽວກັບການສ້າງຂອງວັດ ສະຫຼະອາຄານເນາະ ກໍຄືການຮ້ອງໂຮມຂອງເຈົ້າຟ້າງຸ່ມແຕ່ສະຕະວັດທີ 14 ເນາະ ແລ້ວກໍກ້າວຂຶ້ນເປັນເຈົ້າຊີວິດຂອງອານາຈັກລາວລ້ານຊ້າງ ກໍໃນປີ ຄ.ສ. 1353 ເນາະ ຄື ແລ້ວກະໄດ້ນຳໃຊ້ນະຄອນຊຽງທອງນັ້ນເປັນເມືອງຫຼວງຂອງອານາຈັກລາວລ້ານຊ້າງ. ແລະ ນອກຈາກນັ້ນເນາະ 357 ເນາະ ເພິ່ນຈຶ່ງມາຕີເອົາເມືອງໄຫຫຼາມ ວຽງຄຳ ກັບເມືອງວຽງຈັນນີ້ເນາະ ໄດ້ສຳເລັດແລ້ວ ເພິ່ນກະສະຫຼອງໄຊຄືບັນຈຸຮູບປັ້ນໃນປັດຈຸບັນນີ້ ເຖິງ 7 ວັນ 7 ຄືນ ກໍຄືສະຫຼອງໄຊຢູ່ທີ່ນັ້ນເນາະ ຫຼັກສອງ. ແລະ ນອກນັ້ນຄືເພິ່ນຍັງໄດ້ນຳພຸດທະສາສະໜາເນາະ ຄືເຈົ້າຊີວິດຂະເໝນໄດ້ມອບພະບາງໃຫ້ເພິ່ນມາຕັ້ງປີ ຄ.ສ. 1359 ເນາະ ແຕ່ວ່າພະບາງນັ້ນເພິ່ນນຳມາແລ້ວ ມາຕັ້ງຢູ່ໃນເປັນເວລາ 3-4 ມື້ ຄືທາງ ໃຫຍ່ແມງມຸມເຕັມ ເມືອງວຽງຄຳ ແຕ່ວ່າໄປຮອດວຽງຄຳແລ້ວ ເພິ່ນເຄື່ອນຍ້າຍໄປບໍ່ໄດ້ ເພິ່ນຈຶ່ງໄດ້ຕ້ອງໄດ້ສ້າງພະບາງນັ້ນຢູ່ທີ່ນັ້ນ ຄືເປັນເວລາ 143 ປີ ຈົນວ່າໃກ້ຈະມາເຖິງຍຸກເຈົ້າວິສຸນທະລາດນີ້ ກ່ອນເພິ່ນຈະເດີນປະດິດສະຖານ ເນາະ ເບິ່ງຕາມໃຈແມ່ນ ແຕ່ວ່າເຈົ້າກໍເວົ້າຄືກັນ ພາຍຫຼັງຈາກການຮ້ອງໂຮມແລ້ວ ກໍຄືມາຮອດຍຸກຂອງພະເຈົ້າໄຊຍະເສດຖາທິລາດ ກໍມີແຕ່ເປັນເລື່ອງຍັງບໍ່ທັນເປັນແຕ່ງເປັນຄຳຂອງນີ້ເນາະ ແຕ່ເປັນກ່ຽວກັບກົດໝາຍຕ່າງໆ ຈົນມາເຖິງຊ່ວງຂອງ ຄືຈະເລີນຮຸ່ງເຮືອງຂອງຊ່ວງເຈົ້າສຸລິຍະວົງສານີ້ ກໍມີບັນດາປະເພດກັບຂອງ ແລ້ວກໍນວະນິຍາຍຕ່າງໆ ທີ່ການເຮັດຕັ້ງສິນໄຊນັ້ນ ກໍຈະມາຂຽນໃນຍຸກຂອງຈະເລີນຮຸ່ງເຮືອງນີ້ແຫຼະ ຊ່ວງສະຕະວັດທີ 17 ສະຕະວັດທີ 16 ນັ້ນ ພະເຈົ້າໄຊຍະເສດຖາທິລາດນີ້ຍ້າຍນະຄອນຫຼວງມາວຽງຈັນ. ອັນນີ້ກໍຈຳລອງພາບລອງ ແຕ່ວ່ານີ້ມາເບິ່ງຕົວແທ້ຢູ່ນີ້ເດີ ຢາກເຫັນຊັດເຈນຕ້ອງມາເບິ່ງໃກ້ໆ ອັນນັ້ນເຫັນແຕ່ຢູ່ໄກໆ ເຫັນ ຖ້າຈະເຫັນໃກ້ໆ ມາເບິ່ງໃກ້ໆ. ຍ້າຍນະຄອນຫຼວງລົງມາ ແມ່ນນຳພາສ້າງພະທາດຫຼວງວຽງຈັນ ແລ້ວກໍນຳພາຕໍ່ສູ້ກັບພະມ້າ. ເຫດຜົນທີ່ເພິ່ນຍ້າຍກໍອີກຢ່າງໜຶ່ງຄື ທາງຫຼວງພະບາງໃກ້ກັບຊາຍແດນຂອງພະມ້າ. ນີ້ຢູ່ໄທມື້ວານນີ້ກ່ອນເນາະ ຂ້າງໃນຈະມີດິນດານ ຫຼືວ່າເປັນເນື້ອຂອງເກສອນດອກໄມ້ ເປັນຢາງໄມ້ຕ່າງໆ ເຂົາເຈົ້າອັດເຂົ້າໄປ ເພາະວ່າຢູ່ໄທຕົ້ນໄມ້ເຂົາເຈົ້າລົ້ມນະ ເຫັນບໍ່ ເຂົາເຈົ້າອອກປະເພດ ເປັນປະເພດດຽວກັນນີ້ແຫຼະ ເຂົາເຈົ້າຍັງວ່າສາມອັກສອນລາວ ຢູ່ໃນຍຸກດຽວກັນນີ້ແຫຼະ ຂອງພຸດທະຮູບນີ້ ຄ້າຍໆນີ້ກັນ ແຕ່ວ່າບໍ່ມີພະພຸດທະຮູບຄຳເນາະ ແຕ່ວ່າເຂົາເຈົ້າບໍ່ແຈ້ງຢູ່ ມັນມີເນາະ ພະພຸດທະຮູບຄຳຢູ່. ອັນນີ້ແມ່ນຄົ້ນພົບຢູ່ໃນສະພາວິຊາປີ 1996. ຂຸດຄົ້ນມາໄດ້ປະມານປີໜຶ່ງແລ້ວ ປະມານນີ້ກໍໄດ້ຮັບການພັດທະນາຂຶ້ນມາ ແຕ່ຕ້ອງຄົ້ນພົບ ປີ 1996 ຄົນໄທເຂົ້າມາຊົມ ອົງໃດເຂົາລັກ ອົງໃດເຂົາລັກ ອົງໃດວະ? ເຂົາເຈົ້າລັກໄປເບິດເລີຍ ລາວໄດ້ຄືນ. ຈະວ່າອົງໃດ? ແມ່ນເບິດນີ້ຫວາ? ອັນທີ່ເພິ່ນລັກຫັ້ນ ແມ່ນທຸກອົງນີ້ຫວາ? ເຈົ້າ ແມ່ນ. ທັງໝົດ 12 ອົງເອົາໄປ ລາວໄດ້ຄືນມາເບິດ. ເພາະວ່າໂຕນີ້ແມ່ນຄະດີຂອງຕຳຫຼວດເຂົາເຮັດ. ປີໃດກໍເພິ່ນລັກ? 96. 96. 96 97. ກອກຢາສູບ. ກອກຢາສູບຫຼາຍ. ແມ່ນ ຢູ່ແຖວອັນໂຮງແຮມ ແຖວໂຮງແຮມລ້ານຊ້າງ ແມ່ນ ວັດນາກແຮງຫຼາຍ ເກັບບໍ່ລອດນະ ມີແຕ່ກອກຢາສູບກັບກະຕຽງນະຫຼາຍ ກະຕຽງນ້ອຍນີ້ແຮງຫຼາຍ. ແມ່ນ. ອັນນີ້ຕີນໝໍ້. ອັນນີ້ແມ່ນວັດຖຸທີ່ເວລາເພິ່ນ ອັນນີ້ແມ່ນຫຍັງ? ຕີນໝໍ້ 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 ຕີນໃສ່ໝໍ້ ຕີນໃສ່ໝໍ້ ແຕ່ວ່າເປັນປະເພດດິນເຜົາ. ອັນນີ້ເປັນປະເພດດິນເຜົາ. ຕອນນີ້ເຮົາຊື້ມັນປ່ຽນ. ໂດຍ ແມ່ນແຫຼະ ແມ່ນແຫຼະ ຕອນນີ້ເຂົາຊື້ ສະໄໝນັ້ນເຂົາເອົາດິນ. ອັນນີ້ເປັນວັດຖຸໃນເວລາທີ່ເພິ່ນກໍ່ສ້າງທາງ A1 ເນາະ ປະມານ 2010 ນີ້ບໍ? ແມ່ນແຫຼະ ປະມານ 2010. ອີຫຍັງ? ກ່ອນເຂົາເຈົ້າຊິສ້າງຫໍຫຼັກເມືອງຫັ້ນນະ. ຊິງຫວາ? ແມ່ນ ຊິງ ສ້າງເງິນ ສ້າງຄຳ. ໂອ້ ຊິງເນາະ ເຮັດງາມແທ້ວ່າ. ມັນຮັກແປກ. ຄົນເຮົາຮູບຢູ່ທາງ A1 ຫັ້ນແຫຼະ. ອັນນັ້ນແມ່ນອີຫຍັງອ້າຍ? ຕົວນັ້ນແມ່ນຫຍັງ? ບໍ່ແມ່ນຫຼຽນ ອັນເພິ່ນວ່າຊິງອີຫຍັງຫັ້ນບໍ? ອີຫຍັງ ລູກປັດໃນເສື້ອຫວາ? ບໍ່ແມ່ນເດ້ ເປັນເຄື່ອງປະດັບ ເຄື່ອງປະດັບເນາະ. ແມ່ນວ່າ ຫຼັງຈາກນັ້ນ ຫຼ້ານ້ອຍກໍຝຶກອົບຮົມແລ້ວໆເນາະ ຝຶກອົບຮົມເລື່ອງການອະນຸລັກຮັກສາວັດຖຸໂບລານ ແລ້ວຫຼ້ານ້ອຍກໍຈະຂຶ້ນຮັບໃບຢັ້ງຢືນການຈົບຄອດ. ຫຼ້ານ້ອຍຂຶ້ນຄົນແລກເລີຍທຸກຄົນ ຫຼ້ານ້ອຍເປັນຄົນແລກເລີຍນະທີ່ຂຶ້ນ. ນີ້ ສາວຫຼ້ານ້ອຍ ສາວຊຽງຂວາງ ນີ້ໄງ ງາມບໍ່ ງາມບໍ່ ງາມບໍ່. ທ່ານ ອັນ ສວຍດາວ ຂໍອະນຸຍາດເຊີນ. ທ່ານ ອັນ ຄຳປະກາດ ມະໂນທານ. ທ່ານ ອັນ ທອນ ຄຳມະໂນ ຄຳມະນີໂຄດ. ທ່ານ ສຸດສະໝອນ ສອທອງຄຳ. ກິນແລ້ວຍັງດົກໆເດັກໆຢູ່. ຂໍຂອບໃຈທຸກກຳລັງໃຈ ທຸກການຕິດຕາມເດີ້ ທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ຂໍໃຫ້ທຸກຄົນທີ່ຮັບຊົມຈົ່ງໂຊກດີມີໄຊ ມີສຸຂະພາບແຂງແຮງເນາະ. ເບິ່ງສາວລາວເຫັນບໍ່? ລານ້ອຍສູງກ່ອນໝູ່ ໃສ່ເກີບສູງອີກວັນນີ້ເນາະ. ອັນນີ້ແມ່ນຜູ້ສາວທີ່ຝຶກອົບຮົມດ້ວຍນຳດຽວເນາະທຸກຄົນເນາະ. ຂອບໃຈເດີ້ ບາຍບາຍ. ອັນນີ້ກໍຜູ້ສາວ ອັນນີ້ຜູ້ສາວຕຳຫຼວດເນາະ ລາວຢູ່ຫໍພິພິທະພັນຕຳຫຼວດ ອັນນີ້ນະ. ເຫັນບໍ່ ລານ້ອຍນະ ເຫັນບໍ່ ງາມບໍ່? ຂອບໃຈເດີ້ ຂອບໃຈຫຼາຍໆທຸກຄົນເລີຍ. ຂອບໃຈທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ. ອາດຈະເປັນວິດີໂອຍາວແດ່ໜ້ອຍໜຶ່ງເນາະທຸກຄົນເນາະ ແຕ່ຂອບອົກຂອບໃຈທຸກກຳລັງໃຈເດີ້. ຂອບໃຈຫຼາຍໆ. ບາຍບາຍ ພົບກັນ EP ໜ້າຈ້າ.